ມີສິດເສລີ ກອງທັບແຫ່ງຊາດ ພະລາຊະອານາຈັກ ກຳເລົາປົກປັກ ພິທັກດ້ວຍກຽດສັກສີ ຈັບມືໜຽວແໜ້ນ ຫວງແຫນແຜ່ນປະທັບພີ ໃຜມາຫາວີ. ສະບາຍດີພີ່ນ້ອງຊາວລາວ ພົບກັນໃນແລງວັນພະຫັດ ວັນທີ 19 ກຸມພາ 2026 ໃນເວລາ 5 ໂມງ ຖ່າຍທອດຈາກ Free Lao Government ຫຼືວ່າຜ່ານທາງ ມາລິມາ ທີວີ ເນັດເວີກ ໃນຊ່ອງ ລາວເນັດ ທີວີ ເພື່ອໃຫ້ພວກພໍ່ແມ່ພີ່ນ້ອງໄດ້ຮູ້ຈັກຊ່ອງຕິດຕາມໃນລາຍການຂອງ Free Lao Government ລາຍການທາງດ້ານການເມືອງ ທີ່ກ່ຽວກັບການລຸກຮືເພື່ອກອບກູ້ເອກະລາດ ຫຼືວ່າກູ້ຊາດຂອງຄົນລາວ ກູ້ຊາດຂອງແຜ່ນດິນລາວຄືນມາຈາກຫວຽດນາມ. ເຮົາໄດ້ເວົ້າກັນມາເລື້ອຍໆວ່າຫວຽດນາມເປັນປະເທດທີ່ມີອຳນາດຢູ່ໃນປະເທດລາວ ເໜືອກວ່າຄົນລາວ 99.9 ເປີເຊັນ ຊຶ່ງບໍ່ມີໃຜສາມາດຈະໄປທັກທ້ວງ ສອບຖາມ ຫຼືວ່າຂັບໄລ່ ລາວໄດ້ຕົກເປັນຂ້າທາດແກ້ວແດງໄປເປັນໄລຍະ 50 ປີເຕັມໆ ພີ່ນ້ອງ. ໃນສາມເຫຼົ່າທະຫານກ້າເຮົາຈຶ່ງໄດ້ອອກມານະ ອອກມາເພື່ອກອບກູ້ເອກະລາດ ຫຼືວ່າກູ້ຊາດຄືນມາເປັນຂອງຄົນລາວ. ເວົ້າເຖິງປະເດັນການເມືອງ ໃນການລຸກຮື ໃນການຕອບໂຕ້ທາງດ້ານການເມືອງ ຜ່ານທາງລາຍການທີວີ ມາລິມາ ທີວີ ເນັດເວີກ ຫຼືວ່າ ຢູທູບ ເຟສບຸກ ຕ່າງໆ. ຂໍໃຫ້ພໍ່ແມ່ພີ່ນ້ອງໄດ້ຕິດຕາມຕິດຊົມ ແລະກໍກົດໄລກົດແຊໃຫ້ພວກເຮົາ ເພາະວ່າພວກເຮົາບໍ່ແມ່ນແອັກທິວິດຢ່າງດຽວ, ພວກເຮົາບໍ່ແມ່ນເຈີເນີລິດຢ່າງດຽວ ແລະກໍພວກເຮົາບໍ່ແມ່ນຄົນເຄື່ອນໄຫວຕ່າງໆ ເພື່ອໃຫ້ມີການປ່ຽນແປງການເມືອງຢູ່ໃນລາວ ໂດຍບໍ່ມີການຖົກຖຽງ ຫຼືວ່າຕອບໂຕ້. ມື້ນີ້ຂ້າພະເຈົ້າມີປະເດັນມາ ປະເດັນໜຶ່ງ ຫຼື ສອງປະເດັນ ຖ້າມີເວລາກໍຈະມີປະເດັນໜຶ່ງຂຶ້ນມາ ຖ້າບໍ່ລືມເນາະ. ຄັນບາງເທື່ອມັນກໍເວົ້າໄປແລ້ວກໍລືມເນາະ ກ່ຽວກັບສົງຄາມ ສົງຄາມລາວໃນສະໄໝກ່ອນ ແລະກະສົງຄາມລາວຈະເກີດຂຶ້ນມາໃໝ່ໃນອະນາຄົດກໍບໍ່ແນ່ ອາດຈະເກີດຂຶ້ນ ພີ່ນ້ອງ. ຖ້າບໍ່ໄດ້ຢ່າງທາງດ້ານການເມືອງ ຖ້າບໍ່ໄດ້ທາງດ້ານສັນຕິວິທີ ມັນກໍຕ້ອງມີທາງ ສົງຄາມມັນກໍຕ້ອງເກີດ. ປະເທດໃດມັນກໍຕ້ອງເກີດເລື່ອງສົງຄາມ ແຕ່ມັນຈະເປັນສົງຄາມນ້ອຍ ສົງຄາມໃຫຍ່ ສົງຄາມການເມືອງ ສົງຄາມແບບໃດ ເຮົາຍັງບໍ່ຮູ້ຕອນນີ້ນະ ແຕ່ສົງຄາມມັນຕ້ອງເກີດ ເພາະວ່າທອງລຸນໄດ້ອອກມາເວົ້າແລ້ວ ຫວ່າງທິດກ່ອນນີ້ ມາເວົ້າເຖິງສົງຄາມ 30 ປີທີ່ເກີດຂຶ້ນໃນແຜ່ນດິນລາວນັ້ນ ເຮັດໃຫ້ປະເທດລາວນີ້ສູນເສຍຢ່າງໃຫຍ່ຫຼວງ ເພິ່ນວ່າເດ້. ແລ້ວແມ່ນໃຜລະເຮັດສົງຄາມ? ຕ້ອງຖາມທອງລຸນວ່າແມ່ນໃຜເປັນຜູ້ກໍ່ສົງຄາມ? ແມ່ນໃຜເປັນຜູ້ທຳລາຍຊາດ? ແລະແມ່ນໃຜເປັນຜູ້ທຳລາຍອະທິປະໄຕລາວ? ກໍແມ່ນທອງລຸນ ກໍແມ່ນພັກຄອມມູນິດທັງໝົດ ທອງລຸນ ທອງສິງ ຄຳໄຕ ສີພັນດອນ ສອນໄຊ ສົມພອນ ໄຊສົມພອນ ພວກນີ້ໝົດແຫຼະພີ່ນ້ອງ. ກໍພວກເຂົານັ້ນແຫຼະເປັນຜູ້ກໍ່ສົງຄາມ ແລະພວກເຂົານັ້ນແຫຼະເປັນຜູ້ເຜົາແຜ່ນດິນລາວ ເຜົາຊາດລາວ. ແຕ່ເຂົາອອກມາເວົ້າວ່າສົງຄາມ ແຕ່ເຂົາບໍ່ເວົ້າເຖິງວ່າແມ່ນໃຜກໍ່ສົງຄາມນະ ມີແຕ່ວ່າສົງຄາມ 30 ປີ ແຕ່ມັນບໍ່ໄດ້ເວົ້າຕົ້ນຕໍຂອງມັນວ່າແມ່ນໃຜເປັນຜູ້ກໍ່ສົງຄາມ ແມ່ນໃຜຜູ້ກໍ່ການຮ້າຍ. ທະຫານກ້າເວົ້າມາຢູ່ຕະຫຼອດທຸກວັນ. ມື້ນີ້ເຮົາຈະມາເສີມເປັນພາສາອັງກິດອີກພາສາໜຶ່ງ ໃນການຮຽກຮ້ອງ ຫຼືວ່າອັນຄຳສະເໜີຕໍ່ອົງການສະຫະປະຊາຊາດ ເປັນພາສາອັງກິດ ຂ້າພະເຈົ້າດຣາຟມາຮຽບຮ້ອຍ ແລ້ວກໍຕຽມຈະສົ່ງໃນເດືອນມີນານີ້ແຫຼະພີ່ນ້ອງ. ດັ່ງນັ້ນແລ້ວ ເມື່ອທອງລຸນເວົ້າເຖິງສົງຄາມ ເປັນຫຍັງທອງລຸນຍັງເວົ້າເຖິງສົງຄາມ? ທອງລຸນບໍ່ເຄີຍໃຈຮ້ອນເໝືອນແຕ່ກ່ອນ. ຫວ່າງຜ່ານມາກໍເວົ້າເຖິງຈັບປາເຂົ້າຂ້ອງ, ຍຶດອຳນາດ, ໂດຍບໍ່ໃຫ້ຊ້ຳ ນ້ຳບໍ່ໃຫ້ຂຸ້ນ. ອັນນີ້ແມ່ນຄຳເວົ້າຂອງທອງລຸນເວົ້າອອກມາ ເຊິ່ງສະແດງຮູບພາບຕົວເອງຂຶ້ນມາວ່າຕົວເອງເໜືອ ມີອຳນາດ ທຳລາຍລັດຖະບານຝ່າຍຂວາໄດ້ ໂດຍບໍ່ມີສຽງປືນແຕກ. ນັ້ນຄືບົວບໍ່ໃຫ້ຊ້ຳ ນ້ຳບໍ່ໃຫ້ຂຸ້ນ. ແຕ່ທອງລຸນບໍ່ໄດ້ເວົ້າເຖິງການລວມລາວ ສັນຍາສັນຕິພາບລວມລາວ ໃນໂຄງການ 18 ຂໍ້ ມີເຊັນທັງສອງຝ່າຍ ທັງສຸພານຸວົງ ແລະ ສຸວັນນະພູມາ ເປັນຜູ້ເຊັນສັນຍາກັນ ເພື່ອໃຫ້ລາວລວມລາວ ບໍ່ໃຫ້ແມ່ນວ່າມີລາວໃນລາວນອກ ບໍ່ໄດ້ເວົ້າວ່າຕ້ອງມີລາວຄອມມູນິດ ແລະ ລາວເສລີ. ແຕ່ໃນສົນທິສັນຍານັ້ນ ທອງລຸນບໍ່ໄດ້ເວົ້າເຖິງເລີຍ ບໍ່ໄດ້ກ່າວເຖິງວ່າມັນມີສົນທິສັນຍາໂຄງການ 18 ຂໍ້ ກ່ອນຈະມີວັນນີ້ຂອງພັກປະຊາຊົນປະຕິວັດລາວ ກໍມີສົນທິສັນຍາມາກ່ອນ ແຕ່ທອງລຸນບໍ່ເວົ້າ ເພາະທອງລຸນຢ້ານເສຍລັບ. ແຕ່ເຮົາຈະເປີດລັບ ເຮົາຈະເປີດເຜີຍໃຫ້ພໍ່ແມ່ພີ່ນ້ອງຄົນລາວ ພ້ອມດ້ວຍພັກປະຊາຊົນປະຕິວັດລາວ ແລະ ກັບພັກແນວລາວຂາຍຊາດ ໄດ້ເຂົ້າໃຈເຖິງເລື່ອງລາວທີ່ມັນເກີດຂຶ້ນໃນທຸກວັນນີ້. ເປັນຫຍັງທະຫານຈຶ່ງຖືກກົດຂີ່? ເປັນຫຍັງປະຊາຊົນຈຶ່ງຖືກກົດຂີ່? ເປັນຫຍັງຂ້າລາຊະການຈຶ່ງຖືກກົດຂີ່? ກໍຍ້ອນວ່າລາວທັງໝົດ ຈະເປັນລາວລາຊະການ ຈະເປັນລາວທະຫານ ຈະເປັນລາວຖິ່ນໃດກໍຕາມ ຈະຢູ່ພາຍໃຕ້ການກົດຂີ່ຂົ່ມເຫງຂອງລັດຖະບານຮຸ່ນແກ້ວແດງ ບໍ່ມີອຳນາດ ເພາະລາວບໍ່ມີປະເທດ ລາວບໍ່ມີອຳນາດ. ຖ້າບໍ່ມີປະເທດກໍຈະບໍ່ມີອຳນາດ ຖ້າບໍ່ມີອະທິປະໄຕກໍຈະບໍ່ມີອຳນາດ. ອຳນາດມັນຢູ່ຮ່າໂນ້ຍ. ລັດຖະບານທຸກວັນນີ້ມັນລັດຖະບານແກ້ວຮຸ່ນ ລັດຖະບານຮຸ່ນແກ້ວ. ໂອເຄ ໃຫ້ພີ່ນ້ອງເຂົ້າໃຈ ເຮົາຈຶ່ງອອກມາເລົ່າລາຍລະອຽດໃຫ້ພໍ່ແມ່ພີ່ນ້ອງປະຊາຊົນຄົນລາວ ພ້ອມດ້ວຍພັກ ຄະນະພັກ ແລະ ລັດຂອງລັດຖະບານລາວໃຫ້ຕື່ນຕົວ ວ່າເຖິງເວລາແລ້ວ ທີ່ວ່າພວກສະຫາຍນັ້ນຄວນຈະແຍກພັກແຍກຝ່າຍ ເຖິງເວລາແລ້ວທີ່ພວກທ່ານຈະຕ້ອງແຍກຕົວອອກມາຈາກລັດຖະບານ ມາລວມກັບພໍ່ແມ່ພີ່ນ້ອງປະຊາຊົນ ລຸກຂຶ້ນຂັບໄລ່ລັດຖະບານຮຸ່ນແກ້ວອອກຈາກອຳນາດການປົກຄອງ. ຢູ່ໃນປະເທດລາວນັ້ນມີຢູ່ສອງສະກຸນ ສອງນາມສະກຸນໃນປັດຈຸບັນນີ້ທີ່ມີອຳນາດ ເຂົາຮ້ອງວ່າ powerful ກໍມີສີທັນດອນກັບພົມວິຫານ ມີແຕ່ສອງອຳນາດ ສາມອຳນາດ ເຖິງຢາທໍ່ຕູ້ ຢາທໍ່ຕູ້ນີ້ມັນທາງຫຼັງທີ່ສຸດ ເປັນແບັກອັບ ແບັກອັບກ້ອນເສົາໜຶ່ງໃຫ້ແກ້ວແດງ ກໍຄືຢາທໍ່ຕູ້. ຫາກມີການປ່ຽນແປງ ຫຼືວ່າມີການຫັກຫຼັງກັນຢູ່ໃນລັດຖະບານ ຢາທໍ່ຕູ້ກໍຈະຕ້ອງນຳແກ້ວເຂົ້າມາ ເພື່ອປາບປາມບໍ່ໃຫ້ມີການລະເມີດສິດທິຂອງລັດຖະບານຮຸ່ນແກ້ວ. ນີ້ຄືຄວາມຈິງທີ່ຂ້າພະເຈົ້າເວົ້າໃຫ້ພວກທ່ານຟັງ. ຖ້າພວກທ່ານຊິຕື່ນ ພວກທ່ານກໍຕື່ນ, ຖ້າພວກທ່ານຊິນອນຢູ່ ກໍພວກທ່ານກໍຈະກາຍເປັນຂີ້ຂ້າຂອງແກ້ວແດງຕະຫຼອດໄປ ຈົນກວ່າວ່າມື້ໃດແກ້ວມັນຈະຍຶດເອົາລາວນີ້ເປັນແກ້ວໄປທາງການຂອງມັນ. ພວກທ່ານຈະເຊື່ອ ຫຼື ພວກທ່ານຈະບໍ່ເຊື່ອ ເພາະພວກທ່ານຈະບໍ່ເຫັນ, ພວກທ່ານຈະຕາຍກ່ອນ, ພວກຂ້າພະເຈົ້າກໍຈະຕາຍກ່ອນ ແລະ ຜູ້ທີ່ຈະໄດ້ຮັບເຄາະກຳກໍຄືລູກຫຼານເຫຼນຫຼອນຄົນລາວຂອງພວກເຮົາທີ່ເກີດຂຶ້ນມາໃໝ່ ພີ່ນ້ອງ. ນັ້ນຄືບັນຫາທີ່ເຮົາຢາກແກ້ໃນປັດຈຸບັນນີ້ ເພື່ອບໍ່ຢາກໃຫ້ບັນຫາຕົວນີ້ ບໍ່ຢາກໃຫ້ຄຳວ່າຄວາມເປັນຂ້າທາດຕົກໄປເຖິງລູກເຖິງຫຼານ ເຖິງເຫຼນເຖິງຫຼອນ ເຖິງຕະກຸນລຸນຊາດຄົນລາວຂອງພວກເຮົາ ເພາະເຂົາບໍ່ຮູ້ເລື່ອງນຳເຮົາ. ເຂົາບໍ່ຮູ້ເລື່ອງນຳເຮົາ, ເຮົາເປັນຜູ້ຮູ້ເລື່ອງ, ເຮົາກໍຕ້ອງແກ້, ເຮົາຕ້ອງນຳໄປສູ່ການຕໍ່ສູ້ທາງການເພື່ອໃຫ້ມັນຖືກຕ້ອງ. ຖ້າຫາກລັດຖະບານ ສປປ ລາວ ບໍ່ຍອມເຈລະຈາກັບລັດຖະບານ Free Lao Government ເຮົາກໍຕ້ອງນຳເຫດການນີ້ຂຶ້ນຕໍ່ອົງການສະຫະປະຊາຊາດ, ຂຶ້ນຕໍ່ White House ແລະ ເຮົາກໍໄດ້ເຮັດມາແລ້ວ, ສະເໜີມາແລ້ວ. ໂຄງການ 18 ຂໍ້ກໍສົ່ງໄປໝົດທຸກໆອົງການແລ້ວ, ICC ເອີຍ ICRC ເອີຍ Geneva ເອີຍ EU ເອີຍ ຝຣັ່ງບໍ ການາດາ ແລ້ວກໍໄວຮາວອາເມລິກາ ເຮົາກໍສົ່ງໄປເບິດລະ. ໂອເຄ ແຕ່ມື້ນີ້ຂ້າພະເຈົ້າຈະມາສະເໜີໃຫ້ພໍ່ແມ່ພີ່ນ້ອງຄົນລາວຂອງພວກເຮົາໄດ້ຮູ້ວ່າ ເຮົາມີຂໍ້ສະເໜີໄປທາງອົງການສະຫະປະຊາຊາດ ແລະ ທຸກໆປະເທດທີ່ມີຄວາມເຊື່ອຖືຂອງພວກເຮົາ ແລະກະອັນນ່າ ສະມາຄົມ EU ໂອເຄ ຢູໂຣບ. ຂ້າພະເຈົ້າຈະອ່ານໃຫ້ຟັງ, ຂ້າພະເຈົ້າຂໍອ່ານໃຫ້ຈົບຊະກ່ອນເນາະ. ມື້ນີ້ຂ້າພະເຈົ້າໄດ້ຂຽນລຽບຮ້ອຍ ສົ່ງໄປລຽບຮ້ອຍ ຍັງບໍ່ທັນໄດ້ສົ່ງ, ສົ່ງໃສ່ເດືອນ March ກໍເດືອນມີນາຈະໄດ້ສົ່ງເຂົ້າໄປເນາະພີ່ນ້ອງເນາະ. ຄັນຖ້າເບິ່ງທາງນີ້ກໍຈະເຫັນ, ແຕ່ວ່າເຮົາບໍ່ມີ technician ຈະມາຊູມໃຫ້ພວກທ່ານ ອອກເຂົ້າໃຫ້ພວກທ່ານເຫັນໃນນີ້. ໂອເຄ ນີ້ຄືລົງອັນນ່າ ຄໍລັມລຽບຮ້ອຍ ໄປຕຽມສົ່ງແລ້ວ ສຳເລັດແລ້ວ. ຂ້າພະເຈົ້າໄດ້ສົ່ງໄປນີ້ ແຕ່ເດືອນ 12 ສະບັບໜຶ່ງ, ເດືອນ January ເດືອນມີນາ ເດືອນອັນນ່າ ມົກກະລາ ສະບັບໜຶ່ງ ແລະກະອັນນ່າ ເດືອນກຸມພາກໍສະບັບໜຶ່ງ ແລ້ວກະມີນາຈະສົ່ງໄປອີກສະບັບໜຶ່ງ. ໂອເຄ ແຕ່ສະບັບໂຕນີ້ເປັນສະບັບຂອງການຂໍສະເໜີຕໍ່ອົງການສະຫະປະຊາຊາດໃນການ sanction ປະເທດລາວ, ໃນການປ່ຽນແປງລັດຖະບານລາວ, ໃນການປ່ຽນແປງລະບົບການປົກຄອງລາວ ໂດຍເອົາລັດຖະບານ ລາຊະອານາຈັກລາວເຂົ້າໄປປົກຄອງປະເທດ, ເຂົ້າໄປ run country ໃນອະນາຄົດ. ຖ້າພວກເຈົ້າ ພວກທ່ານຜ່ານ ພວກທ່ານ ຂໍໃຫ້ທຸກຄົນ ຂໍໃຫ້ທຸກຄົນ ໃຫ້ຂ້າພະເຈົ້າອ່ານໃຫ້ຈົບ. ໃນຂໍ້ເທິງນີ້ ຂ້າພະເຈົ້າຂຽນໄປເຖິງ Honorable Mr. President, I appreciate your response to my correspondent. I have observed the President initiative to foster change in Venezuela, Cuba, Canada, Panama, Mexico, and Greenland, and I am fully supportive. I believe this nation would benefit from being governed under the United States auspice, as this could alleviate the population suffering and reduce the need for individual to seek asylum in the United States. I serve as the president of the legalized president of the Free Lao Government, which operate as a non-profit organization. We are advancing to promote democracy, economic development, society, and culture in Laos. I would like to propose a political reform in Laos. I have previously submitted several requests to the US government, French, Canada, and Australia, advocating to change the governmental structure in Laos, which is currently plagued by significant issues, including rampant corruption, human rights trafficking, sex trafficking, drug trafficking, land grabbing, and inadequate budget management. Laos is rich in natural resources, including rare earth. Oops, sorry. Including rare earth elements, gold, silver, and copper. Despite facing challenges such as corruption and several cases against the communist regime, the potential for economic collaboration remains significant. Strengthening ties with the United States could provide mutual benefit, particularly if the loyal Lao government were to align more closely with the US ally. Historically, the United States has supported the loyal Lao government in its effort to curb the spread of the communists in Southeast Asia during the Vietnam War. promoting and maintaining diplomatic relations between the Royal Lao and the United States could foster a strong, productive alliance going forward. The political landscape of Laos has been marked by a division between two main factions, the Royal Lao and the Communist ປະເທດລາວ. This division has been evident since Laos became a communist country on December 2nd, 1975. Many Lao refugees face significant challenges as they are not granted dual citizenship and have no option to return home. A considerable number of these individuals have experienced hardship related to visa fraud and have faced health issues, with some even succumbing to illness after visiting Laos. These adverse conditions are often linked to the political system and particularly affect family who previously worked for the Royal Lao government. ອັນນີ້ເປັນຄຳອະທິບາຍ ເປັນຄຳອະທິບາຍເລີ່ມຕົ້ນ. ໂອເຄ ແລ້ວຂ້າພະເຈົ້າກໍມີ outline for proposal reform in Laos ມີ outline ມີ structure ມີໂຄງຮ່າງນະໂຍບາຍທີ່ຈະຮຽກໃຫ້ United Nations ທຸກໆປະເທດທີ່ຂ້າພະເຈົ້າເວົ້າໄປ ໄດ້ຮູ້ຈັກເຖິງຂໍ້ສະເໜີຂອງພວກເຂົາ ຄືຄວາມຕ້ອງການຂອງ Free Lao Government. ເມື່ອກ່ອນຂ້າພະເຈົ້າພຽງແຕ່ແນະນຳບັນຫາເລື່ອງລາວຕ່າງໆ ຂຶ້ນໄປຢູ່ໃນ White House ຢູ່ໃນ United Nations ວ່າເຫດການຕ່າງໆທີ່ມັນເກີດຂຶ້ນໃນປະເທດລາວ ພາຍໃນ 30 ປີ 40 ປີ 50 ປີຜ່ານມາ ໃຊ່ ແລະກະສະເໜີໃຫ້ເພິ່ນມີການຊ່ວຍໃນການປັບປຸງແກ້ໄຂລະບົບການປົກຄອງ ແລະໃຫ້ມີການເລືອກຕັ້ງຂຶ້ນມາໃໝ່ ໃຫ້ມີຫຼາຍພັກການເມືອງຕ່າງໆແບບນັ້ນ. ໂອເຄ ອັນນັ້ນເຮົາສະເໜີໄປຕະຫຼອດມາ ຕັ້ງແຕ່ມື້ເຮົາຕັ້ງທະຫານກ້າຂຶ້ນມາເປັນ government. ບາດນີ້ເຮົາມີຂໍ້ສະເໜີໃຫ້ເພິ່ນ ທັງໝົດມີຫົກຂໍ້ ຫົກຂໍ້ໃຫຍ່ໆທີ່ຫຼຸດລົງມາ ຂໍໂທດ ມີສາມຂໍ້ໃຫຍ່ໆ ແລ້ວຈະມາແບ່ງອອກມາເປັນຫົກຂໍ້. ໂອເຄ ສາມຂໍ້ໃຫຍ່ໆນັ້ນຄື first ເຂົາຮ້ອງ introduction. ໂອເຄ Introduction A, brief overview of the current political situation in Laos. B, importance of addressing violation and corruption. C, purpose of the proposal reforming the government through sanction. ນີ້ຄືສາມຂໍ້ໃຫຍ່ໆນະ ທີ່ເຮົາໄດ້ສະເໜີຕໍ່ອົງການສາກົນນີ້ ແລ້ວເຮົາຈະ break down, break it down. Okay, so introduction number two ຄື background information ຄືການເປັນມາ ເຫດການຕ່າງໆທີ່ຢູ່ໃນລາວ. Okay, A, description of the current communist government in Laos. A-1, political structure and ideology. A-2, historical context of governance in Laos. I'm sorry. Now is introduction B. Okay, overview of the United Nations Treaty and its significance. B1, key provision related to human rights and governance. B2, Lao commitment to international agreements. Introduction three, identify issue in Laos. ນັ້ນຄືການ ອັນນ່າ ສະເໜີໂຕເອງ ໃຫ້ບັນຫາຕ່າງໆຢູ່ໃນລາວຂຶ້ນມາ. Okay, introduction 3A, violation of United Nations Treaty ເວົ້າເຖິງທຸກຢ່າງທີ່ວ່າປະເທດລາວ ອັນນ່າ ລະເມີດສັນຍາກັບອົງການສະຫະປະຊາຊາດໃນ 50 ປີ. Okay, A1, example of specific violation. A2, impact on population and international relation. Okay, and B, corruption with the government. B1, prevalence of corrupt practice. B2, effect on social economic condition and development. Introduction 4, social and economic condition. A, overview the living condition in Laos. A1, indicator of poverty and economic struggle. A2, infrastructure challenges including transportation. And B, important of improved condition for national development. B1, benefit of infrastructure improvement. B2, potential of economic growth and stability. Introduction 5, proposal sanction and reform. A, type of sanction to be considered. ຂ້າພະເຈົ້າໄດ້ອະທິບາຍເປັນພາສາລາວໄປສອງທິດສາມທິດມາແລ້ວ. ພວກທ່ານຄົງຈະຈຳໄດ້. ຖ້າພວກທ່ານຈຳບໍ່ໄດ້ ກັບໄປເບິ່ງໃໝ່ໃນຄລິບຂອງຂ້າພະເຈົ້າ ທີ່ເວົ້າມາສອງທິດຜ່ານມາ. Okay, A1, economic sanction targeting key government figure ນະ. A2, diplomatic sanction and restriction on aid. ອັນນີ້ ໂຕນີ້ໂຕສຳຄັນໃນຂໍ້ຫ້ານີ້ສຳຄັນ ທີ່ວ່າມັນຈະຫຍໍ້ເຂົ້າມາສັ້ນໆ ຄືຂ້າພະເຈົ້າເວົ້າໄປທຸກວັນນະ ຄືການຕັດສິນໃຈໃນການ sanction ລາວ ມັນມີຢູ່ສອງແບບ. ແບບໜຶ່ງ sanction ກ່ຽວກັບລັດຖະບານໂດຍຕົງ, ແບບສອງ sanction ທາງດ້ານເສດຖະກິດ ເຫັນບໍ່? ການຊ່ວຍເຫຼືອຕ່າງໆ. ຂ້າພະເຈົ້າເວົ້າຢ້ຳໆໆໆມານີ້ສອງສາມທິດຜ່ານມາ ມັນຢູ່ໃນຂໍ້ຂອງຂ້າພະເຈົ້ານີ້. ໂອເຄ ແຕ່ຈະໃຫ້ມາອະທິບາຍເບິດທຸກຂໍ້ນີ້ ແປວ່າມັນບໍ່ມີເວລາຈະມາອະທິບາຍກັນເນາະ. B, implementation strategy. B1, phase approach to sanction. B2, coordination with international body and ally. C, anticipate outcome of the sanction. C1, pressure on the government to comply with the treaty. ອັນນີ້ຄືໂຄງການ 18 ຂໍ້ ຕ້ອງບັງຄັບ ຕ້ອງບັງຄັບໃຫ້ເອົາ 18 ຂໍ້ຂຶ້ນມາເຈລະຈາກັນ. ໂອເຄ C2, encouragement of anti-corruption measure. ຕ້ອງມີການສອບສວນເລື່ອງການ corruption ເງິນຫຼາຍຮ້ອຍລ້ານ ພັນລ້ານ ໂກດລ້ານ 50 ປີທີ່ລັດຖະບານລາວຂໍໄປຢືມໄປ ໄປຢູ່ໃສ? ຂໍອະນຸຍາດ. ໂອເຄ Introduction 6 ຄືຂໍ້ສຸດທ້າຍ ຄື conclusion. A, recap of the needs for reform in Laos. B, call to action for the international community. C, vision for a stable, prosperous future for the Lao nation. ເບິດພີ່ນ້ອງ. ໃນ conclusion part ນີ້ ໃນສາມຂໍ້ໃຫຍ່ໆນີ້ ຄືກັນ recap of the need for Reform in Laos ນີ້ຄືກັນ. Recap ແປວ່າປ່ຽນແປງໃໝ່ໝົດ ແຄບໃໝ່ໝົດ recap ໃໝ່ໝົດ ໃນການ reform ຊຸດນີ້ພີ່ນ້ອງ. ໂອເຄ ຈະບໍ່ໃຫ້ມີແບບເກົ່າ. ໂອເຄ call to action for the international community ນັ້ນຄືການຮຽກຮ້ອງໃຫ້ທຸກໆປະເທດເຂົ້າມາຮັບຮູ້ການປ່ຽນແປງຄັ້ງນີ້ຢູ່ໃນລາວ. ຕ້ອງຮັບຮູ້. ລັດຖະບານຄອມມູນິດມີຈັກປະເທດຮັບຮູ້ ຢູ່ໃນອົງການ United Nations ທຸກປະເທດຕ້ອງຮັບຮູ້. ໂອເຄ See vision for stable, prosperous future for the Lao nation ນີ້ຄືຄວາມໝັ້ນຄົງ. ຕ້ອງໂຟກັສ ຕ້ອງວາງແຜນຂອງຄວາມໝັ້ນຄົງຂອງຊາດ ເພື່ອຄວາມອຸດົມສົມບູນຂອງປະເທດລາວ ຂອງຄົນລາວ ແມ່ນບໍ່ພີ່ນ້ອງ? ນີ້ເຂົາວ່າການເມືອງ. ໂອເຄ ນີ້ຄືການເມືອງ. ຖ້າເຮົາຢາກຈະເຮັດການເມືອງພີ່ນ້ອງ ເຮົາຕ້ອງເວົ້າເລື່ອງການເມືອງ ແລະໃຫ້ຮູ້ຈັກວ່າເຮົາຈະເອົາຂໍ້ຄວາມແນວໃດຂຶ້ນມາເວົ້າ ຂຶ້ນມາສະແດງຕໍ່ອົງການສາກົນ. ມັນຈະໄດ້ຜົນບໍ່? ຂ້າພະເຈົ້າບໍ່ບອກ ຂ້າພະເຈົ້າບອກບໍ່ໄດ້. ແຕ່ໜ້າທີ່ຂອງພວກເຮົາຄືທຳງານເພື່ອປະຊາຊົນ, ທຳງານເພື່ອແຜ່ນດິນ, ທຳງານເພື່ອທຸກຄົນ. ມັນຈະໄດ້ຜົນ ຫຼື ມັນບໍ່ໄດ້ຜົນ ເຮົາບໍ່ຮູ້. ແຕ່ພວກທ່ານຕ້ອງເຂົ້າໃຈວ່າທະຫານກ້າ ຫຼືວ່າ Free Lao Government ບໍ່ໄດ້ອອກມານັ່ງເວົ້າລອຍໆແຕ່ລະວັນນະ, ບໍ່ໄດ້ເວົ້າລອຍໆຕາມເນື້ອຜ້າ ຕາມແຜ່ນຜ້າ. No, ເຮົາມີໂຄງການນະ, ໂຄງການໃນການປ່ຽນແປງປະເທດລາວ. ບໍ່ແມ່ນຈະໃຫ້ປະເທດລາວມັນປ່ຽນໂຄງການ. No, ເຮົາຕ້ອງໄປປ່ຽນໂຄງການ ສປປ ລາວ. ເພາະ ສປປ ລາວ ບໍ່ມີອຳນາດໃນການປ່ຽນແປງ, ບໍ່ມີອຳນາດໃນການຈະຂໍ້ຄິດ ຂໍ້ສະເໜີໃນການປ່ຽນແປງ. ຖ້າເຮົາບໍ່ໄປປ່ຽນແປງ ສປປ ລາວ, ປະເທດລາວຈະບໍ່ມີການປ່ຽນແປງ. ໃຫ້ເຂົ້າໃຈນຳກັນ. ນີ້ຄືການທຳງານຂອງລັດຖະບານ Free Lao Government ຈຶ່ງຢາກຮຽກຮ້ອງໃຫ້ບຸກຄົນທີ່ສະຫຼາດ, ບຸກຄົນທີ່ມີຄວາມຮູ້, ບຸກຄົນທີ່ມີຄວາມ ການສຶກສາສູງຫຍັງກໍແລ້ວແຕ່ ແລ້ວກໍບຸກຄົນທຳມະດາສາມັນ ພໍ່ໄຮ່ຊາວນາ ກໍເຂົ້າມາໄດ້ໃນລັດຖະບານ Free Lao Government ນີ້. ທຸກຄົນມີຄວາມສະຫຼາດເບິດ. ຄວາມຮູ້ບໍ່ມີ ແຕ່ຄວາມສະຫຼາດພວກທ່ານມີ. ເຮົາຕ້ອງມາຊ່ອຍກັນສ້າງສາ, ຊ່ອຍກັນພັດທະນາປະເທດລາວ, ຊ່ອຍກັນປົກປ້ອງປະເທດລາວ. ເມື່ອກ່ອນພວກເຮົາເຄີຍຮັບໃຊ້ຊາດເພື່ອປົກປ້ອງແຜ່ນດິນ 30 ປີເຕັມໆ ທີ່ລາວອົບພະຍົບ ເຄີຍຮັບໃຊ້ຊາດ ປົກປ້ອງແຜ່ນດິນ ແຕ່ບໍ່ສຳເລັດ ເພາະວ່າໃນຍຸກນັ້ນມັນມີລັດຖະບານຄໍຣັບຊັນຄືກັນ ແຕ່ບໍ່ຮຸນແຮງເໝືອນກັບລັດຖະບານຄອມມູນິດ. ແລະໃນອະນາຄົດຄືໂຟກັສ ຫຼືວ່າ vision stable ເຮົາຈະຕ້ອງບໍ່ໃຫ້ມັນເກີດອີກ ເລື່ອງການຄໍຣັບຊັນໃນວົງການການເມືອງ, ໃນວົງການການທະຫານ ຈະບໍ່ໃຫ້ມີການຄໍຣັບຊັນເກີດຂຶ້ນ. ໂອເຄ ນີ້ຄືວິທີການການເມືອງ. ແຕ່ກ່ອນເຮົາຈະໄປເຖິງຂັ້ນນັ້ນ ເຮົາຕ້ອງເລີ່ມຕົ້ນຈາກກູ້ຊາດກ່ອນ ເພາະເຮົາໄດ້ຕົກຫຼົ່ນແລ້ວ. ຕົກຫຼົ່ນເປັນຄົນຕ່າງຊາດໄປແລ້ວ. ເຮົາບໍ່ມີ citizen ລາວ ແຕ່ອາເມລິກາ ຫຼື ຝຣັ່ງຫຍັງກໍຕາມ ປະເທດທີສາມນີ້ ເພິ່ນຍັງໃຫ້ກຽດ, ເພິ່ນຍັງໃຫ້ກຽດເຮົາວ່າມີ citizen ລາວ ມີສອງສັນຊາດ ຄືລາວອາເມລິກັນ, ລາວແຄນາດາ, ແລ້ວລາວແຄນາດຽນ, ລາວແຟຣນຊ໌, ລາວອາເຈນຕິນາ, ລາວແລ້ວແຕ່. ແຕ່ໃນ ສປປ ລາວ ເຂົາບໍ່ມີຊື່ພວກເຮົາ ເພ ເພາະເຮົາເປັນຄົນຕົກຫຼົ່ນແລ້ວ ຫຼັງຈາກເຂົາຍຶດອຳນາດໄປ ເຂົາປົດ citizen ຂອງຄົນລາວອົບພະຍົບທຸກຄົນທີ່ໂຕນອອກຈາກປະເທດລາວ ໜີໄພການເມືອງ ໜີໄພເສດຖະກິດ ບໍ່ໃຫ້ມີສັນຊາດ. ຖ້າເຮົາບໍ່ມີສັນຊາດ ເຮົາກໍຕ້ອງໄປກູ້ຊາດເຮົາເອງຂຶ້ນມາ. ຖ້າເຮົາບໍ່ກູ້ມາ ໃຜຊິເອົາມາໃຫ້ເຮົາ? ສປປ ລາວ ມັນໄລ່ເຮົາໜີແລ້ວ ມັນຈະໄປໃຫ້ສັນຊາດເຈົ້າບໍ? ມັນບໍ່ໃຫ້ເຈົ້າໃດ. ມັນໄລ່ເຈົ້າໜີພໍແຮງແລ້ວ ມັນບໍ່ຂ້າ ມັນຂ້າເຈົ້າບໍ່ທັນຊື່ໆໃດ. ຖ້າມັນຂ້າເຈົ້າທັນ ມັນຈະບໍ່ໄດ້ມາອາເມລິກາ. ກໍຍ້ອນວ່າເຈົ້າມາລອດແລ້ວ ຫວິດລູກປືນມັນແລ້ວ ມັນບໍ່ສາມາດຈະນຳໂຕໄປຄຸມຂັງ ໄປທໍລະມານໄດ້ ມັນຈຶ່ງຕັດສັນຊາດ ບໍ່ໃຫ້ມີສັນຊາດ ບໍ່ໃຫ້ພວກນີ້ກັບເຂົ້າໄປໃນປະເທດລາວ. ນີ້ຄືວິທີການປ້ອງກັນອຳນາດຂອງມັນ. ມັນຈຶ່ງຢູ່ໄດ້ຮອດ 50 ປີ ຍ້ອນມັນຕັດສັນຊາດລາວຂອງພວກເຮົາ ບໍ່ໃຫ້ມີສັນຊາດລາວ. ພວກເຮົາກາຍເປັນຜູ້ກໍ່ການຮ້າຍໃນສາຍຕາຂອງພວກເຂົາ. ພວກເຮົາກາຍເປັນຜູ້ກໍ່ການຮ້າຍໃນການເມືອງຂອງເຂົາເຈົ້າ, ໃນການປົກຄອງຂອງເຂົາເຈົ້າ. ເຂົາຍອມຈະຍົກແຜ່ນດິນໃຫ້ຫວຽດນາມ. ເຂົາຍອມຍົກແຜ່ນດິນໃຫ້ຫວຽດນາມ ເພາະເຂົາເປັນສາຍເລືອດຫວຽດນາມ. ຕ້ອງເຂົ້າໃຈພີ່ນ້ອງ, ພວກທ່ານຢ່າຄິດໄປແນວອື່ນ. ລາວມີແຕ່ຊື່, ພວກທ່ານກໍເຫັນ ທຸກວັນມັນເກີດຂຶ້ນ, ເຫດການທີ່ມັນເກີດຂຶ້ນໃນປະເທດລາວມີຫຍັງ? ບ່າວແຄນ ນັກຢູທູບເບີກໍຖືກຫາຍຕົວໄປແລ້ວ. ແຄ່ແຕ່ລາວເວົ້າເລື່ອງ ລາວລຳເລື່ອງການເມືອງການຫຍັງຊື່ໆ ກໍຍັງຖືກຈັບໄປຫາຍຕົວໄປແລ້ວ. ນີ້ຄືການກົດຂີ່ ເພື່ອບີບຄັ້ນຄົນລາວທັງປະເທດ, ບໍ່ໃຫ້ປາກກ້າຂາແຂງ, ບໍ່ໃຫ້ມີແນວຄິດນອກລະບົບ, ຕ້ອງຢູ່ພາຍໃຕ້ຄຳສັ່ງຂອງລັດຖະບານຂຸນແກ້ວ. ຖ້າເຮົາບໍ່ອອກມາກູ້ຊາດນຳກັນ, ໃຜຈະມາກູ້ຊາດນຳເຮົາ? ພີ່ນ້ອງຕ້ອງເຂົ້າໃຈ. ແລະ ໃຜຈະເປັນຫົວເຮືອໃຫ້ເຮົາໃນຂັ້ນຕໍ່ໄປ? ກໍລັດຖະບານເວເນຊູເອລາກໍບໍ່ແມ່ນຈະເປັນຫົວເຮືອໃຫ້ພວກທ່ານ, ແຕ່ພວກທ່ານຕ້ອງອອກມາເວົ້າເຖິງການເມືອງ, ເລື່ອງໂຄງການ 18 ຂໍ້, ເລື່ອງ treaty ຕ່າງໆ. ຂ້າພະເຈົ້າມີລິສໄວ້ເບິດແລ້ວ, ຊິໄປສະເໜີຕໍ່ອົງການສາກົນ ຖ້າມີເຫດການເກີດຂຶ້ນຢູ່ໃນປະເທດລາວ. ບໍ່ຕ້ອງກົວ. ເມື່ອກ່ອນເຮົາບໍ່ມີຫົວເຮືອ, ເຮົາເຮັດໄປກໍເຮັດໄປຊື່ໆ. ພີ່ນ້ອງ, ຟັງຂ້າພະເຈົ້າໃຫ້ດີວ່າ ການຕໍ່ສູ້ກັບຄອມມູນິດນີ້ຕ້ອງສູ້ມີຫຼັກການ. ຖ້າສູ້ບໍ່ມີຫຼັກການ, ພວກທ່ານກາຍເປັນເປົ້າມັນ. ຕ້ອງໃຫ້ເຂົ້າໃຈ. ຫຼັກການຂອງ Free Lao Government ນີ້ ຄືການເວົ້າເຖິງໂຄງການ 18 ຂໍ້, ເວົ້າເຖິງສົນທິສັນຍາລາວລວມລາວ ວັນທີ 11 ກຸມພາ 1973. ທ່ອງໂຕນີ້ໃຫ້ມັນໄດ້, ທ່ອງໂຕນີ້ໃຫ້ມັນໄດ້. ເວລາເຮັດຂຶ້ນມານັ້ນ ຕ້ອງເວົ້າແຕ່ຄຳດຽວນີ້, ພວກທ່ານຈະບໍ່ກາຍເປັນເປົ້າເຂົາ. ໃຫ້ເຂົ້າໃຈ ພີ່ນ້ອງ, ຖ້າພວກທ່ານຍັງກົວ, ພວກທ່ານກໍຈະຫາຍໄປເທື່ອລະຄົນ ເທື່ອລະຄົນ ເທື່ອລະຄົນ ເທື່ອລະຄົນນະ. ຖ້າພວກທ່ານແນ່ຈິງ ອອກມາໂລດ, ອອກມາຄືເຮົາອອກມາໃນສະໄໝກ່ອນ. ພີ່ນ້ອງ, ເຂົ້າປ່າຖືອາວຸດ ມັນຊິຜິດໃຜ? ພວກທ່ານເປັນຄົນລາວ ມັນຊິຜິດໃຜ? ກໍຕ້ອງເອົາຕົວລອດ. ພວກທ່ານບໍ່ໄດ້ເປັນຜູ້ກໍ່ການຮ້າຍ, ພວກທ່ານເປັນ freedom fighter, ພວກທ່ານເປັນຜູ້ນັກຮົບກູ້ຊາດ, ມັນຊິຜິດໃຜ? ປະກາດຂຶ້ນມາວ່າພວກທ່ານນີ້ເປັນຄົນຂອງລັດຖະບານຝ່າຍຂວາ, ລັດຖະບານລາຊະອານາຈັກລາວ. ພີ່ນ້ອງ, ມັນຜິດໃຜ? ມັນບໍ່ໄດ້ຜິດໃຜ. ນັ້ນແຫຼະ ທອງລຸນມັນຈຶ່ງກົວວ່າ ວັນໜຶ່ງມັນຈະຕ້ອງເກີດສົງຄາມໃນປະເທດລາວ. ມັນຕ້ອງເກີດ. ພີ່ນ້ອງ ຖ້າມີການກົດດັນຈາກອົງການສະຫະປະຊາຊາດຂຶ້ນມາ ສປປ ລາວບໍ່ຍອມປະຕິບັດຕາມ ມັນກໍຕ້ອງເກີດສົງຄາມ. ສົງຄາມການເມືອງບໍ ສົງຄາມເຢັນບໍ ກໍແລ້ວແຕ່ມັນຈະເກີດ. ແຕ່ພໍ່ແມ່ພີ່ນ້ອງປະຊາຊົນຄົນລາວຢູ່ໃນພ້ອມແລ້ວບໍ? ຖ້າມັນເກີດ ພວກທ່ານພ້ອມບໍ? ພ້ອມຈະລຸກຂຶ້ນບໍ? ຫຼືຈະປ່ອຍໃຫ້ໝູ່ຄູ່ອອກມາຕາຍກ່ອນ ແລ້ວຕົວເອງກໍປົບໜີບໍ? ອັນນັ້ນບໍ່ແມ່ນຄວາມສາມັກຄີ. ນັ້ນຄືການເອົາຕົວລອດ. ຕ້ອງເຂົ້າໃຈ ທຸກຄົນຕ້ອງສາມັກຄີກັນ, ທຸກຄົນຕ້ອງໃຫ້ຄວາມນັບຖືເຊິ່ງກັນແລະກັນ. ຖ້າອອກມາຕ້ອງສູ້ ສູ້ລວມກັນ. ເລື່ອງຕາຍເຮົາຫຼີກລ່ຽງບໍ່ໄດ້. ຂ້າພະເຈົ້າມານັ່ງຄູ່ມື້ນີ້ກໍແມ່ນລອດຕາຍມາ. ຖ້ານ້ຳແຕງມານັ່ງຢູ່ໃນໜ້າຈໍທຸກວັນນີ້ກໍແມ່ນລອດຕາຍມາຄືກັນ. ບໍ່ແມ່ນວ່າຈະໄດ້ມາງ່າຍໆ ລອດຕາຍມາຈັ່ງມາໄດ້ມານັ່ງຢູ່ນີ້. ແລ້ວພວກທ່ານຜ່ານສົງຄາມແບບຂ້າພະເຈົ້າກັບທ່ານນ້ຳແຕງແລ້ວບໍ່? ພວກທ່ານຍັງບໍ່ໄດ້ຜ່ານ. ພວກທ່ານຍັງກົວຢູ່. ບໍ່ຕ້ອງກົວ. ພວກທ່ານເປັນທະຫານ, ພວກທ່ານມີປືນ, ແຍກກຳລັງອອກມາ. ພວກທ່ານເປັນຕຳຫຼວດ, ພວກທ່ານມີປືນ, ແຍກກຳລັງອອກມາ. ຢູ່ບ່ອນໃດບ່ອນໜຶ່ງຜູ້ດຽວ ພີ່ນ້ອງ. ມັນຈຶ່ງເກີດການເມືອງ. ຂໍອະນຸຍາດ. ສະບາຍດີທ່ານນ້ຳແຕງ. ສະບາຍດີທ່ານດອກເຕີພາດີ. ສະບາຍດີທ່ານ ສະບາຍດີ. ສະບາຍດີ. ເຖິງຢ່າງໃດກະເນາະ ນັກຕໍ່ສູ້ ນັກຕໍ່ສູ້ກູ້ຊາດກູ້ແຜ່ນດິນບໍ່ກົວຕາຍດອກເນາະທ່ານ. ແມ່ນແລ້ວ. ກົວຕາຍຂອງມັນຢູ່ນີ້ຮອດ 11 ປີແລ້ວເນາະ. ເຖິງຢ່າງໃດກະສະບາຍດີພີ່ນ້ອງປະຊາຊົນຄົນຮັກຊາດຄືກັນ ແລ້ວກະຮັກແພງ ຖະແຫຼງການໄປເຖິງທີ່ປຶກສາທຸກໆທ່ານ ພ້ອມດ້ວຍຄະນະ Freedom Government ຫຼື ສາມເຫຼົ່າທັບທະຫານກ້າເຮົາທຸກທົ່ວໜ້າ. ອັນນີ້ຂ້າພະເຈົ້າກໍໄດ້ອອກມາຮ່ວມທ່ານດອກເຕີພາດີ ເພື່ອຢາກໃຫ້ອອກມາເວົ້າ ຢາກໃຫ້ພີ່ນ້ອງປະຊາຊົນຄົນຮັກຊາດເຂົ້າໃຈໃນການຕໍ່ສູ້ທຸກມື້ທຸກວັນ. ແມ່ນລະ ເຖິງຈັ່ງໃດກໍຝາກຄວາມຮັກຄວາມແພງພີ່ນ້ອງທຸກມວນຊົນຄົນລາວເຮົາສາມຊົນຊາດ ເຮົາບໍ່ມີຄວາມຄິດຢາກໄດ້ຊາດເຮົາຄືນນີ້ ຂ້າພະເຈົ້າຄິດວ່າກໍບໍ່ແມ່ນຄົນລາວແຫຼະ ແມ່ນບໍ່ລະທ່ານ? ແມ່ນ. ກໍຊິແມ່ນຄົນແກວນະ ມັນບໍ່ຢາກໄດ້ຊາດ. ປຸ້ນຊາດກໍຄືລັດຖະບານແກວ ລັດຖະບານຮຸ່ນ ລັດຖະບານເຜົ່ານະ ປຸ້ນຊາດອັນນັ້ນ. ແຕ່ລັດຖະບານ Freedom Government ເພິ່ນບໍ່ປຸ້ນຊາດດອກ ເພິ່ນຊິສ້າງຊາດໃຫ້ຄວາມສຸກແກ່ປະຊາຊົນ. ຄົນທຸກຄົນຍາກ ຫຼືວ່າຄົນຮັ່ງຄົນມີກໍຢູ່ຕາມຖານະໃຜມັນ ແມ່ນບໍ່ລະທ່ານ? ແມ່ນແລ້ວ. ເຈົ້າຂີ້ຄ້ານ ເຈົ້າກໍອາດຈະທຸກໜ້ອຍໜຶ່ງ, ເຈົ້າບໍ່ຂີ້ຄ້ານ ເຈົ້າຫຼູເຈົ້າໝັ່ນ ເຈົ້າກໍເຈົ້າພໍຢູ່ພໍກິນ. ນີ້ເຮົາອອກມາເພື່ອຢາກໃຫ້ຄົນເຮົານີ້ເຂົ້າໃຈ ຄືປັດຈຸບັນນີ້ຫັ້ນ ລັດຖະບານນີ້ມັນ ລັດຖະບານພວກເຖື່ອນພວກຖ້ຳນີ້ ຮຸ່ນຂອງແກວນີ້ ມັນບໍ່ເລືອກໜ້າວ່າຄົນລາວມັນຊິຈົນຖີ່ດ້ວຍ ມັນປຸ້ນເຈົ້າຢ່າງດຽວເດ້ທ່ານ. ດຽວນີ້ມັນປຸ້ນເຈົ້າຢ່າງດຽວເດ້. ມັນຂຸດບໍ່ແຮ່ແຍ່ບໍ່ຄຳເຈົ້າແລ້ວຍັງບໍ່ພໍ ສ້າງເຂື່ອນຢ່າງມາກມາຍມະຫາສານ ເຮັດທຳລາຍບ້ານເມືອງຍັງບໍ່ພໍ ມັນມາປຸ້ນເອົາເຈົ້າອີກ ແມ່ນບໍ່ລະທ່ານ? ອັນນັ້ນລະຈັ່ງວ່າ ການເປັນມາຂອງລາວເຮົາມັນຈັ່ງບໍ່ເຕີບໃຫຍ່ຂະຫຍາຍຕົວຂຶ້ນໄປ ກ້າວໜ້າຂຶ້ນໄປ ເພາະວ່າຄົນລາວເຮົາ ຂະໜາດຂ້າພະເຈົ້າບໍ່ໄດ້ຊິງຊັງລັງກຽດດອກ ພວກທ່ານຢາກເມືອກໍເມືອ ຫາກແຕ່ວ່າພວກທ່ານເປັນອົບພະຍົບແລ້ວ ຍັງແຈວເຂົ້າໄປຫາແກວໃຫ້ມັນຂ້າຢູ່. ລັດຖະບານທຸກມື້ນີ້ກໍຄືແກວໃດ໋ ແກວແທ້ໆໃດ໋ ບໍ່ແມ່ນຄົນລາວເຮົາໃດ໋ນະ. ແມ່ນແຫຼະ ແມ່ນແກວແທ້ໆໃດ໋ນະ. ເອົ້າ ພີ່ນ້ອງດາວຫວຽດ ດາວຫວຽດກໍຟັງມັນເວົ້າຫຍັງ. ມັນຄືຢູ່ເຂດບ້ານຂ້າພະເຈົ້ານີ້ ປາດຕິໂທ ມີແຕ່ບັກລາວຫວຽດເບິດອະ. ບັກປະຊົນ ປະຊົນ ປະຊົນນະ ມັນບໍ່ເອີ້ນປະຊາຊົນນະ ມັນເວົ້າບໍ່ເປັນເດ້ແກ້ວເນາະ. ມັນກໍວ່າປະຊົນ ປະຊົນຢູ່ຫັ້ນແຫຼ້ວ. ນັ້ນ ເຫັນບໍ່ນະ ຊົນຊາດຊົນເຜົ່ານີ້ມັນກະອາໄສກັບພວກຊົນຊາດຊົນເຜົ່າທີ່ວ່າດຶງມັນໄວ້ ຫຼືວ່າຊ່ອຍເຫຼືອມັນ ການຢູ່ກິນ ການຢູ່ ການໄປມາຂອງມັນນະ. ເຮົາຢາກໃຫ້ຝາກໄປເຖິງພີ່ນ້ອງຊົນຊາດຊົນເຜົ່າ ຫຼືວ່າເຜົ່າໃດກໍແລ້ວແຕ່ ທີ່ວ່າຍັງເປັນເຄືອເຍື່ອໃຍໃຫ້ພວກແກ້ວນີ້ ບ້ານເຈົ້າແທບຊິບໍ່ມີກິນ. ກໍເບິ່ງຄົນຫາບໜໍ່ໄມ້ ຈຸດຈີ່ ແມງກີນູນ ເລາະຕາມຖະໜົນນັ້ນ ເປັນຫຍັງ ແມ່ນບໍ່ລະ? ມັນທຸກຂະໜາດໃດແລ້ວ ຍັງຊິພາກັນດົງດັງໄຫຼໄຟມາເຂົ້າໄປກັບລາວຫວຽດ ລາວຫວຽດຢູ່ ຄືເບິດທຸກບ່ອນຢູ່ໃນປະເທດລາວນັ້ນນະ ບໍ່ວ່າຢູ່ບ່ອນຫັ້ນບ່ອນນີ້. ດຽວນີ້ແກ້ວມັນປູກຢາງພາລາທົ່ວປະເທດລາວເດ້. ວ່າເມື່ອມັນປູກໄປແລ້ວ ຢູ່ໃນໃຈກາງຂອງສວນມັນ ຂອງມັນມີເປັນ 100 ເຮັກຕາ ແມ່ນບໍ່ລະ? ຮ້ອຍເປັນພັນແລ້ວ. 100 ຫຼື 100 ຫຼືເປັນພັນແລ້ວ. ບາດນີ້ທາງກາງ ເປັນໝື່ນພຸ້ນແລ້ວ. ບ່ອນໃດມັນເປັນອັນນັ້ນນະ ເປັນບໍ່ເງິນບໍ່ຄຳຢູ່ໃນຫັ້ນ ມັນກໍປູກຢາງພາລາອ້ອມ ແລ້ວກໍເຮັດຫົນທາງເຂົ້າໄປ ມັນຂຸດຢູ່ຫັ້ນ ເອົາຈົນກ້ຽງແວະ ແມ່ນໃຜກໍບໍ່ເຫັນຢາງພາລາຫຸ້ມມັນຢູ່ ແມ່ນບໍ່ລະ? ມັນຫົວດີແທ້ໆ ບັກແກ້ວນີ້. ອັນນີ້ຂ້າພະເຈົ້າເຫັນແລ້ວນັ້ນ ຈັ່ງອອກມາເວົ້າ ຄັນບໍ່ເຫັນແລ້ວບໍ່ອອກມາເວົ້າເດ້ພີ່ນ້ອງ. ເຮົາຈຶ່ງຢາກຝາກຄວາມໝັ້ນຄົງທະນົງແກ່ນນີ້ກັບພີ່ກັບນ້ອງຄົນລາວເຮົາ. ຖ້າວ່າເຮົາເປັນຄົນລາວແລ້ວ ອັນນ່າ ຢາກໃຫ້ຮູ້ຈັກວ່າ ເຊື້ອຊາດລາວ ເຮົາຊິຖະໜອມກັນ ຮັກກັນ ແພງກັນໄດ້ແບບໃດ ເຮົາກໍຫັນໜ້າເຂົ້າມາຫາກັນ ບໍ່ວ່າຊົນຊາດຊົນເຜົ່າໃດ ແມ່ນບໍ່ລະທ່ານ? ແມ່ນແລ້ວ. ເຮົາຕ້ອງມາເບິ່ງແຍງກັນ ວ່າເຮົາຊິໄປອາໄສບັກລາວຫວຽດ ມັນບໍ່ມີໃດ ບັກລາວຫວຽດ ລາວເຈັກນັ້ນ ມັນບໍ່ສົນໃຈໃດນັ້ນ. ພວກເກມເມີທັງສິ້ນອັນນັ້ນ ຜານແຜ່ນດິນລາວຈົນແທບຊິບໍ່ມີຮອດເປືອກ ແມ່ນບໍ່ລະທ່ານ? ແມ່ນ. ອັນນີ້ເຮົາກໍຢາກໃຫ້ພີ່ນ້ອງຄົນລາວເຮົາທີ່ວ່າຍັງຫວງແຫນ ຍັງວ່າເປັນຫ່ວງນຳຊາດນຳແຜ່ນດິນຢູ່ຫັ້ນ ຈົ່ງມາມີຄວາມຈົງຮັກພັກດີຢູ່ໃນລັດຖະບານ Free Lao Government ນີ້. ເພິ່ນເຮັດຖືກຕ້ອງ ເພິ່ນບໍ່ຢາກຂ້າເລື່ອງຄົນລາວກັນເອງ ເພິ່ນບໍ່ຢາກມີສັບເສືອເໜືອໃຕ້ ເພິ່ນຈຶ່ງຮຽກຮ້ອງເລື່ອງ ທວງເລື່ອງສັນຍາ ກັບຢາກໃຫ້ພີ່ປ້ານ້າອາ ຫຼືວ່າພໍ່ແມ່ອ້າຍເອື້ອຍນ້ອງອອກມາເວົ້ານຳກັນພີ່ນ້ອງ. ຖ້າຫຼາຍຄົນຫຼາຍເວົ້າ ມັນກໍເກີດຂຶ້ນໄດ້ ສັນຍາກໍໄດ້ ແມ່ນບໍ່ລະທ່ານ? ຄັນຊິເວົ້າຜູ້ດຽວຄືກັນແລ້ວ ຄັນວ່ານົກກະໂດກຂັນຕົວດຽວໜຶ່ງພຸ້ນແຫຼ້ວ ຂັນຢູ່ປາຍໄມ້ສູງໆພຸ້ນນະ ສະກວດອື່ນເຂົາ ຊິມາຂັນຢູ່ຈໍ້ໆນີ້ບໍ່ໄດ້ເດ້. ອັນນີ້ເຮົາຕ້ອງພາກັນຂັນຢູ່ພື້ນດິນນີ້ ແມ່ນບໍ່ລະ? ດິນມັນເປັນແຜ່ນດິນເຮົາ ປະເທດລາວມັນເປັນຂອງຄົນເຮົາ ພີ່ນ້ອງ ມັນບໍ່ແມ່ນຂອງຄົນແກ້ວ. ເຈົ້າຊິໃຫ້ມາແກ້ວມີອຳນາດຈັ່ງໃດໃນບ້ານເຮົານີ້? ແມ່ນແລ້ວ. ແກ້ວມັນຂ້າເຈົ້າເອົາຂອງນີ້ມັນຈັກປີແລ້ວ? 50 ປີແລ້ວ ມັນເບິດເດ້ ບໍ່ຈັກເບິດຕົ້ນໄມ້ຕົ້ນຕອກ ເບິດແຜ່ນດິນ ແຜ່ນດິນມັນກໍຂົນເອົາໄດ້ດຽວນີ້. ແລ້ວກໍບໍ່ເງິນບໍ່ຄຳ ດິນນຽມຕ່າງໆຢູ່ໃນພື້ນດິນ ເລິກບໍ່ເລິກ ເຂົາກໍຂຸດເອົາໄປເບິດ. ກາດເກືອ ອັນນ່າ ທາດເກືອ ທາດຫຍັງຕ່າງໆ ເຂົາເອົາໝົດໃນປະເທດລາວ. ຄືເຊັ່ນຕົວຢ່າງເຈັກ ມັນບໍ່ເອົາໄດ້ໃນປະເທດ ມັນຊິຕາຍໄຂ້ບໍ່ ແມ່ນບໍ່? ມັນມາຂຸດເອົາແຕ່ປະເທດລາວ ຂຸດຈັກເທົ່າໃດເປັນ 100 ກິໂລຄວາມເລິກ. ເຮົາຢາກໃຫ້ຄົນລາວເຮົາຫັ້ນອອກມາສະແຫວງຄວາມຮູ້ ຢູ່ຮ່ວມກັນ ໃຊ້ປັນຍາ ໃຊ້ສະໝອງຮ່ວມກັນ ເພື່ອຄັ້ນເອົາພວກລັດຖະບານ ປ່າເຖື່ອນທັງຫຼາຍ, ລັດຖະບານຖ້ຳທັງຫຼາຍນີ້, ລັດຖະບານບໍ່ມີຄວາມຮູ້ ບໍ່ມີປັນຍາ ປົນຜີປ່າຕະໜ້າອາຍຢູ່ຕະຫຼອດນີ້ ໃຫ້ມັນໜີຈາກບ້ານເຮົາ ແມ່ນບໍ່ລະທ່ານ? ຖ້າພີ່ນ້ອງປະຊາຊົນທັງນອກທັງໃນເຂົາມາຈັບມືກັນນີ້ ຄັນມັນຊິຢູ່ໄດ້ ມັນຮ້າຍກວ່າເນຊູເອລາຢູ່ແລ້ວ ເລື່ອງມັນໄປຫັ້ນ ແມ່ນບໍ່? ແມ່ນແລ້ວ. ອັນນີ້ຕິ ຄົນລາວເຮົາ ບັກ 60 ປີ 70 ປີ 80 ປີ ຢູ່ໃນເມກາ ຄານາດາ ຝຣັ່ງ ຍັງພາກັນຄ້ານຫອບເງິນເມືອຖວາຍມັນຢູ່ ເຮັດຈັ່ງໃດມັນຊິໜີ ແມ່ນບໍ່ລະ? ກໍເບິ່ງເອົາຫັ້ນແຫຼ້ວພີ່ນ້ອງ. ຕອນອົບພະຍົບມານັ້ນ ບາດ ໂດດແມ່ນ້ຳຂອງນັ້ນນະ ເຫຼືອຕາຍຈັ່ງຍັງ ຄັນວ່າຂຶ້ນທາງພູວ່າຊັ້ນ ປາດໂທ້ ຫຼົງວຽນຢູ່ໜ່ວຍພູສາມຮອບພຸ້ນ ກໍຫຼົງທາງ ມາທາງນັ້ນກໍແມ່ນເຂົາລັດຂ້າ ມາທາງນີ້ເຂົາກໍລັດຂ້າ ແທນທີ່ພວກເຮົາໜີ ເຮົາບໍ່ມັກ ມັນຍັງມາລັດຂ້າຢູ່ ແມ່ນບໍ່ລະ? ກໍຄິດເອົາຫັ້ນແຫຼ້ວພີ່ນ້ອງ ຂ້ອຍບໍ່ມັກເຈົ້າເດ້ ຂ້ອຍໜີແລ້ວ ເຈົ້າຍັງມາລັດຂ້າຂ້ອຍຢູ່ນີ້ ບາງທີຕາຍຢູ່ແຖວພູ ເກືອນທີ່ ຈົນແຫ້ງບໍ່ມີນະ ປະເທດລາວນັ້ນແຫ້ງ ຢາກິນຄົນຕາຍບໍ່ມີ ກິນໝາຕາຍບໍ່ມີແລ້ວ ແຫ້ງ ມັນເບື່ອ ມັນໜີເລີຍ. ບໍ່ມີໃດ ເຂດບ້ານຂ້າພະເຈົ້ານີ້ ເຂົາຍິງຖິ້ມຢູ່ຕາມພູຕາມຜາ ບໍ່ເຫັນວ່າແຫ້ງ ມັນຊິລົງມາກິນສົບຄົນຕາຍ ບໍ່ມີ. ງົວຄວາຍຢຽບລະເບີດຕາຍຢູ່ແຖວນັ້ນ ບໍ່ມີ ເນົ່າເກືອນທີ່ ບໍ່ມີສັດແຫ້ງ ບໍ່ມີຫຍັງກ້າມາກິນເລີຍ ບໍ່ມີ. ມັນອີ່ມໝົດລະ. ມັນເບື່ອເດ້ ມັນບໍ່ຢາກເຫັນແລ້ວນະ ພວກນັ້ນ ພວກນີ້ປົກປ້ອງປະເທດນີ້ ພວກມາຍຶດເອົາປະເທດນີ້ ມັນບໍ່ຢາກເຫັນ ແມ້ໂຕນົກໂຕກາ ໂຕຕັກກະແຕນ ຂ້າພະເຈົ້າເຫັນຕັກກະແຕນ ມັນເປັນພັນໆລ້ານ ມັນຂ້າມມາຝັ່ງໄທ ເຫັນບໍ່? ແມ້ແຕ່ຕັກກະແຕນມັນຍັງເບື່ອພວກ ສປປ ລາວ ແຕ່ຄົນເຮົາມັນເປັນຫຍັງມັນບໍ່ເບື່ອ ໂງ່ໄປເຂົາຂ້າຢູ່. ມັນບໍ່ຈັກຄວາມ. ຈັ່ງວ່າ ນີ້ເປັນຕາໜ່າຍ ໜ່າຍໃດ ນີ້ເດ້ ຢູ່ແຖວໃກ້ໆບ້ານຂ້າພະເຈົ້ານີ້ ເມືອນີ້ເດ້ ເມືອອີກລະ ຜິດກັນ ຄອບຄົວເຮືອນຊານປາກັນ ຂາຍສົມບັດແບ່ງກັນ ໄປຫາເມຍນ້ອຍຫ້ອຍເມຍປາຍຢູ່ພຸ້ນນະ. ເຮົາບໍ່ໄດ້ຢ້ານເລື່ອນດອກ ເຮົາເວົ້າເພື່ອເຕືອນສະຕິຊື່ໆ ແມ່ນບໍ່ລະທ່ານ? ເຈົ້າຢູ່ໄດ້ຈັກປີ 65 70 ປີແລ້ວ ເຂົາແຮ່ງຢາກໃຫ້ເຈົ້າເມືອແລ້ວ ພໍໄດ້ເງິນດອນລາເຂົ້າປະເທດ ແມ່ນບໍ່ລະ? ເຈົ້າມານີ້ເຈົ້າກໍຕ້ອງມີລະ ຄືໝອນທີ່ເມືອນີ້ ຢ່າງທີ່ນາຍມັນຂາຍນີ້ ມັນຂາຍເຮືອນແບ່ງກັນກັບເມຍ ມັນກໍໄດ້ແສນສອງແສນ ເອົ້າ ເງິນແສນສອງແສນດອນລາມັນບໍ່ໜ້ອຍເດ້ ມັນເອົາໄປຖວາຍປະເທດລາວນັ້ນ ໄປ ໂອ້ຍ ເຂົາກໍໃຫ້ຂຶ້ນຂີ່ຄໍໂລດແຫຼະ ທຳອິດແມ່ນບໍ່? ມາ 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 ເຈົ້າຊິເອົາບ່ອນໃດ ປຸກຢູ່ໃສເຮືອນນີ້ ຊິເອົາໃຫຍ່ສ່ຳໃດ ແຕ່ເຈົ້າໃສ່ຊື່ເຈົ້າບໍ່ໄດ້ເດ້ ມັນກໍວ່າຊັ້ນໂລດ. ເຈົ້າຕ້ອງໃສ່ຊື່ລູກຊື່ຫຼານ. ບັດນີ້ໃສ່ຊື່ລູກຊື່ຫຼານນີ້ ຂ້າພະເຈົ້ານີ້ເຫັນໝໍໜຶ່ງແລ້ວ ສ່ຽວຂ້າພະເຈົ້າຢູ່ຟອດເວີດ ຖືກໄປໃສ່ເນາະ ໂອ້ຍ ບັກລູກຫຼານນັ້ນ ນາຍບ້ານຫັ້ນມາຍົວະແຍ່ມັນວ່າ ມຶງຕ້ອງໄລ່ບັກນີ້ໜີຈາກບ້ານນີ້ ສະນາ ພວກນີ້ມັນເປັນລູກແດງຕີນມືຈັກກະພັດ ພວກເນົ່າເໝັນ ຖ້າມຶງບໍ່ໄລ່ອອກນີ້ ເຂົາຊິມາຍຶດເຮືອນມຶງນີ້ ເຂົາກໍຕ້ອງໄດ້ໄລ່ໃດ ລູກຫຼານນັ້ນແຫຼະແບກປືນອາກາມາຊີ້ໜ້າເຈົ້າລົງເຮືອນ ຈີ້ຫົວເຈົ້າລົງເຮືອນ ນັ້ນ ເຫັນບໍ່ລະ? ອັນນີ້ລະຄົນລາວເຮົາ ເຖິງຈັ່ງໃດຂ້າພະເຈົ້າບໍ່ໄດ້ດູຖູກດູໝິ່ນໃດ ຂ້າພະເຈົ້າເອົາຄວາມຈິງມາເວົ້າ ເພື່ອເຕືອນສະຕິກັນ ແລ້ວເຮົາຕາຍແລ້ວ ເຮົາຕາຍທັງຢືນແລ້ວຄັ້ງໜຶ່ງ ຍັງຊິໄປຕາຍທັງຫງາຍໃຫ້ມັນອີກບໍ? ແມ່ນບໍ່ລະ? ຈັ່ງວ່າເຖິງຈັ່ງໃດກໍຝາກຄວາມຮັກຄວາມແພງເດີພີ່ນ້ອງເອີຍ ເຮົາຕ້ອງມີສະຕິລະວັງຕົວ ເຮົາຕ້ອງໄດ້ຄິດ ຄຳນຶງຄັກໆ ກ່ອນຈະເຮັດອີ່ຫຍັງໄປໃນປະເທດລາວນັ້ນ ເຮົາຕ້ອງໄດ້ຮູ້ຈັກວ່າ ຕັດສິນໃຈລົງໄປນີ້ ມັນຊິໄດ້ຈັກປີ? ອາຍຸເຮົານີ້ຍືນອີກ 10 ປີ ຖ້າເຮົາຕັດສິນໃຈລົງໄປນີ້ ໄປຢູ່ປະເທດລາວ ສປປ ລາວ ອາຍຸເຮົາຊິຍືນແຄ່ 2 ປີ ຫຼື ຢ່າງແທ້ກໍ 5 ປີແຄ່ນັ້ນ ແມ່ນບໍ່ລະ? ແມ່ນລະ. ເຈົ້າໄປໂຮງໝໍ ຈະໄປທາງໃດ? ບໍ່ໄປໂຮງໝໍຢູ່ໃນເມືອງລາວ ເຂົາເຫັນເຈົ້າແລ້ວ ເຂົາຊິເອົາຫຍັງ ເອົາຢາໃຫ້ມັນດີບໍ່ສັກໃຫ້ເຈົ້າ? ບໍ່ມີ ມີແຕ່ເອົາຢາມັນຕາຍແລ້ວສັກໃຫ້ເຈົ້າ ແມ່ນບໍ່ລະ? ແນ່ນອນແລ້ວຕົວນີ້ນະ. ທັງໄດ້ເສຍເງິນໃດ ເອົາຢາຕາຍສັກໃຫ້ຕົວເອງ ເສຍເງິນໃຫ້ເຂົາພ້ອມ. ເອົາ ອັນນີ້ເຮົາຈຶ່ງອອກມາເວົ້າກັບພີ່ກັບນ້ອງ ບໍ່ແມ່ນໄດ້ມາດູຖູກຄົນລາວນຳກັນດອກ. ພວກທ່ານນີ້ເຮັດຈັ່ງໃດກໍເຮັດ ເຮົາອອກມາເວົ້າ ເປັນຫຍັງຈຶ່ງອອກມາເວົ້າ? ເພື່ອເຕືອນສະຕິກັນ. ຖ້າວ່າບໍ່ຢຸດບໍ່ຖອຍກໍແລ້ວແຕ່ໃຈ ແມ່ນບໍ່ລະທ່ານ? ຫ້າມກັນບໍ່ໄດ້ດອກ. ເພາະວ່ານະ ການເປັນມັນເປັນແນວນັ້ນເດ້ ການເສຍມັນເສຍແນວນັ້ນ ການຕາຍມັນກໍຕາຍແນວນັ້ນ. ຂະໜາດນັກພັດທະນາດີເດັ່ນເຂົາ ຄືສົມບັດ ສົມພອນ ມັນກໍຍັງບໍ່ຢູ່ ມີເງິນເທົ່າໃດ ແມ່ນບໍ່ລະ? ຍັງຫາຍຕົວ ແລະ ທ່ານ ດຣ. ຄຳເຜີຍ ປານໄລທອງ ລາວເປັນຜູ້ຫຼັກຜູ້ໃຫຍ່ຂະໜາດໃດ ກໍຍັງຫາຍຕົວ ເປັນຈັ່ງໃດລະ? ອັນນີ້ລະພີ່ນ້ອງ ເຮົາຢາກໃຫ້ຄົນເຮົານັ້ນ ໃຫ້ເຂົ້າໃຈເຊິ່ງກັນແລະກັນເດີພີ່ນ້ອງ. ຖ້າວ່າຄິດແລ້ວວ່າ ໂອ້ ເຮົາຢາກໄດ້ບ້ານເຮົາຄືນ ບືນເຂົ້າມາໃນຟຣີລາວກໍແມ່ນ ເພິ່ນຈະຊ່ວຍເຮົາໄດ້ ເພິ່ນຈະພາເຮົາເດີນທາງ ພາເຮົາຢູ່ເຢັນເປັນສຸກ ພາເຮົາມີຄວາມສຸກ ພາເຮົາຮັ່ງເຮົາມີ ພາບ້ານເມືອງເຮົາຈະເລີນ ແມ່ນລັດຖະບານພັດຖິ່ນຟຣີລາວກໍແມ່ນເທົ່ານັ້ນ. ຄົນທີ່ຈິງຈັງຈິງໃຈ ເຮັດແທ້ ເຮັດໃຫ້ຖືກຕ້ອງຕາມກົດໝາຍ ບໍ່ວ່າກົດໝາຍປະເທດໃດ ຄືເພິ່ນອ່ານມື້ນີ້ແຫຼະ ເພິ່ນອ່ານອອກ ເລື່ອງເພິ່ນສົ່ງຈົດໝາຍໄປຮ້ອງຂໍນຳຜູ້ນັ້ນຜູ້ນີ້ ແມ່ນວ່າອາຈານ? ເຈົ້າ. ແລະ ເພິ່ນກໍບໍ່ໄດ້ເຊື່ອງໄວ້ ບໍ່ໄດ້ວ່າ ໂອ້ ເຈົ້າເຮັດນີ້ມີຄວາມລັບ ວ່າເຮົາບໍ່ໄດ້ມີຄວາມລັບໃດ ແມ່ນບໍ່? ບໍ່. ມີແຕ່ແຈ້ງໃຫ້ພວກເຈົ້າໃຫ້ເຂົ້າໃຈທັງໝົດ. ໄປບ່ອນອື່ນແມ້ ເຮົາຊິເວົ້າແນວອື່ນແນວອື່ນ ເພາະວ່າຄວາມລັບເດີ ເວົ້າບໍ່ໄດ້ ເພາະວ່າ ຈັກມີຢູ່ໃສລະ ບໍ່ຮູ້ ບໍ່ຈັກເລີຍ. ແມ່ນ. ຈັກມີຫຼືບໍ່ມີ ຈັກມີຫຼືບໍ່ມີ ບໍ່ຮູ້ບໍ່ຈັກ ມີແຕ່ວ່າຄວາມລັບເທົ່ານັ້ນ. ເຮົາເຫັນຄົນໜຶ່ງແຫຼະ ທີ່ວ່າຊ່ວຍເຫຼືອຄົນລາວທີ່ວ່າຕ້ອງການບ້ານເມືອງ ມັນມາຂີ້ຕົວະ ມັນບໍ່ຫຼອກແບແກ້ມເມີນີ້ ບາງຄົນຈົນເບິດຕົວຍ້ອນໃດ ທ່ານດອກເຕີເອີຍ. ເອົ້າ ອັນນີ້ມັນຊາລືກັນມາຫຼາຍປີແລ້ວ. ຈົນເບິດຕົວຍ້ອນ ເບິດເງິນຫຼາຍແສນ ເອົາໄປມາແບນມືມາເປົ່າ ບໍ່ເຫັນຫຍັງ ບໍ່ເຫັນຫຍັງຕິດໄວ້ຕິດມືເລີຍ ບໍ່ມີ. ແຕ່ມາໂທເອົາຫັ້ນຄູ່ມື້ ແມ່ນບໍ່ລະ? ໂດຍ ເພາະວ່າ ອັນນັ້ນ ເຮົາຢ່າໄປເຊື່ອແບບນັ້ນ ເພາະວ່າມັນເປັນຫຍັງມັນຈະເປັນຈັ່ງຊັ້ນ? ມັນເຫັນຫົວໜ້າມັນເດ້ ສປປ ລາວ ມັນຂີ້ຕົວະສ່ຳໃດແມ່ນບໍ່? ຂີ້ຕົວະຈົນເອົາເຮົາໄປຂ້າຝ່າຍຂົວນີ້ແມ່ນບໍ່ລະ? ຄວາມຕົວະຂອງມັນ ແລະ ມັນມາຕົວະຕໍ່ອີກ ມັນມາເຫັນຄະນະຂອງມັນຕົວະໄດ້ ມັນກໍມາຕົວະຕໍ່ອີກ ເດັກໆນ້ອຍໆ ກໍພາກັນແຫ່ສົ່ງເງິນໃຫ້ ຫູດັບຕັບໄໝ້ອີກ. ເອົ້າ ສະບາຍ ມັນຂາຂຶ້ນຫ້າງກິນ ບໍ່ເຮັດການກໍໄດ້. ອັນນີ້ເຮົາຈຶ່ງອອກມາ ບໍ່ໄດ້ເວົ້າສຽດສີ ເວົ້າດູຖູກດູໝິ່ນໃຜ ໃຜຢາກເຮັດຈັ່ງໃດກໍເລື່ອງຂອງໃຜຂອງມັນ ແຕ່ເຮົາເອົາຄວາມຈິງມາເວົ້າ ແມ່ນບໍ່ລະທ່ານ? ເຈົ້າ ເຈົ້າ. ເຕືອນສະຕິ ຖ້າວ່າເຕືອນບໍ່ຢູ່ ແລ້ວກໍແລ້ວແຕ່ ແລ້ວແຕ່ມັນ ແລ້ວແຕ່ກ່ອຍ. ດຽວນີ້ປະເທດລາວເຮົາ ໄປເບິ່ງ ໄປເວົ້າເບິ່ງ ເວົ້າສະຫາຍກໍຍັງເວົ້າບໍ່ໄດ້ໃດ໋ດຽວນີ້ ເວົ້າສະຫາຍນຳພໍ່ບ້ານ ເຈົ້າເມືອງຍັງບໍ່ໄດ້ ໂດຍຂະນ້ອຍໄດ້ໃດ໋ດຽວນີ້. ໂດຍແຕ່ໃດມານະ ປ່ຽນໃໝ່ແລ້ວເດ້. ເພາະວ່າດຽວນີ້ ເປັນຫຍັງຈັ່ງປ່ຽນໂດຍຂະນ້ອຍ? ອາໄສວັດ ອາໄສພຸດທະສາສະໜາມາທຳລາຍການຕໍ່ສູ້ເດ້ ທ່ານດັອກເຕີ. ເອົາສາສະໜາມາບັງໜ້າ. ເອົ້າ ຄືກັນກັບພວກເຮົາສະໄໝເມື່ອກ່ອນ 75 ວ່າແຕ່ນະ ພໍ້ດາວແດງຢູ່ບ່ອນໃດ ພວກນີ້ຢູ່ກາງທົ່ງໄຮ່ທົ່ງນາ ຢູ່ພູຢູ່ຜາ ມັນກະແລ່ນເຂົ້າວັດ ຫອບເຂົ້າບ້ານ ແມ່ນບໍ່ລະ? ມັນບໍ່ໜີໄປໃສໃດ ມັນອາໄສວັດກັບບ້ານເທົ່ານັ້ນ. ບັດນີ້ເຮົາຜູ້ມີຢູ່ໃນນາມພຸດທະສາສະໜາ ບໍ່ໄປທຳລາຍໄດ້ໃນວັດວາອາຮາມ ມັນແມ່ນບໍ່ລະ? ບໍ່ໄປຂ້າກັນໄດ້ຢູ່ໃນຫັ້ນນະ ມັນກະໄດ້ທ່າ. ດຽວນີ້ມັນກະຫອບເຂົ້າບ້ານເຂົ້າທ່າ ເຫັນບໍ່? ເຂດຂ້າພະເຈົ້າດອກ ອັນນີ້ຕົວຈິງຂອງຂ້າພະເຈົ້ານີ້ ໄດ້ເຫັນນີ້ ຂ້າພະເຈົ້າຈຶ່ງອອກມາເວົ້າໃຫ້ພວກທ່ານຟັງ ເພື່ອຄວາມຈິງໃຈຈິງຈັງ. ເຮົາເປັນຄົນນັກຕໍ່ສູ້ແລ້ວ ເຮົາບໍ່ຕ້ອງທໍ້ຕ້ອງຖອຍ ບໍ່ຕ້ອງຍອມມັນ. ເຖິງແມ່ນອີກ 10 ປີ 15 ປີ ເຮົາກໍສູ້ຢູ່ນີ້ ແມ່ນບໍ່ລະທ່ານ? ບໍ່ສົນ ເລື່ອງສູ້ນັ້ນບໍ່ມີຢຸດ. ແມ່ນແລ້ວ. ເລື່ອງຂຸດຫົວມັນນະບໍ່ມີຖອຍ ມີແຕ່ຫັນເຂົ້າໄປເລື້ອຍໆ ຄືກັບມັນເຮັດເຮົາແຫຼະ. ມັນທຳລາຍເຮົາແບບໃດ ເຮົາກໍທຳລາຍ ຕໍ່ໄປເຮົາກໍເອົາມັນຄືກັນຄືນ ເພາະວ່າມັນສົ່ງແກ້ວມາປູກຢາງພາລາຫຼາຍ ຕໍ່ໄປເຮົາກໍຊິໃຊ້ບັກແກ້ວນັ້ນແຫຼະ ແມ່ນບໍ່ລະ? ຂຸດບຶງຂຸດຄອງໃຫ້ເຮົາຄືກັນກັບມັນໃຊ້ຄົນລາວເຮົາທີ່ ບັກແກ້ວມັນມີຫຼາຍ ເຮົາໄປໃຊ້ມັນຄືກັນ ບໍ່ໃຊ້ກໍຂົ່ມເຫງມັນຄືກັນ ມັນຂົ່ມເຫງເຮົາ ເຮົາກໍຂົ່ມເຫງມັນ ອັນນີ້ຄືກັນ ໜາມປັກກັບໜາມບົ່ງ ແມ່ນບໍ່ລະທ່ານ? ເຈົ້າ ເຈົ້າ ແມ່ນລະ. ເພາະມັນມາໃຫ້ຄວາມຮູ້ເຮົາແບບນັ້ນເດ້ ທ່ານດັອກເຕີເອີຍ. ແລ້ວເຮົາຊິເອົາທາງຫຼີກໄປທາງອື່ນ ເຮົາກໍຫຼີກໄປບໍ່ໄດ້ ແມ່ນບໍ່ລະ? ເຮົາຕ້ອງເອົາຕາມຄວາມຮູ້ທີ່ວ່າມັນມາສ້າງໃສ່ສະໝອງເຮົາ ເຮົາເຫັນຄາຫູຄາຕາ. ອັນນີ້ ຈັ່ງວ່າເຖິງຈັ່ງໃດກໍຝາກຄວາມຮັກຄວາມແພງເຖິງພີ່ເຖິງນ້ອງ ພໍ່ແມ່ອ້າຍເອື້ອຍນ້ອງ ມວນຊົນຄົນລາວສາມຊົນຊາດ ເຮົາຕ້ອງຮູ້ຈັກຮັກຊາດ ຮັກແຜ່ນດິນເຮົາ ຮັກເຊື້ອຊາດຕະກຸນຂອງເຮົາ ເຮົາບໍ່ໄປຮັກດອກພວກແກ້ວພວກເຈັກເນາະທ່ານ. ແມ່ນແລ້ວ ຖືກແລ້ວ. ເຖິງຈັ່ງໃດກໍຂໍຝາກຄວາມຮັກຄວາມແພງເດີພີ່ນ້ອງມວນຊົນຄົນລາວເຮົາ ທຸກຊົນຊາດຊົນເຜົ່າ ໃຫ້ເຂົ້າມາຈັບມືຖືແຂນກັນໃຫ້ມັນແໜ້ນ ພີ່ນ້ອງ ເອົາປະເທດເຮົາຄືນໃຫ້ໄດ້ນະ. ຂໍຈົບພຽງເທົ່ານີ້ທ່ານດັອກເຕີ. ເຈົ້າ ບາຍບາຍ. ຂອບໃຈ ຂອບໃຈທ່ານນ້ຳແຕງຫຼາຍໆ. ພີ່ນ້ອງກໍຄົງຈະເຂົ້າໃຈເນາະ ໃນຄວາມຮຽກຮ້ອງຂອງທ່ານນ້ຳແຕງ ເພື່ອໃຫ້ບັນລຸເປົ້າໝາຍຂອງພວກເຮົາໃນການຕໍ່ສູ້. ຖ້າເຮົາຈະສູ້ແຕ່ເຮົາໂດຍບໍ່ມີພີ່ມີນ້ອງ ເຮົາກໍບໍ່ສາມາດບັນລຸເປົ້າໝາຍໄດ້ເນາະ. ໜ້າທີ່ຂອງຂ້າພະເຈົ້າກໍຄືການດຳເນີນ ການສົ່ງຂໍ້ຄວາມ ສົ່ງຄຳຮຽກຮ້ອງເຖິງອົງການຕ່າງໆ ຢູ່ໃນອົງການສະຫະປະຊາຊາດ. ໂຕນີ້ນີ້ ຂ້າພະເຈົ້າຂຽນໄປໃນເດືອນ January ໄປຫາ ໄປ White House ເນາະ. ຂ້າພະເຈົ້າຈະອ່ານໃຫ້ຟັງກ່ອນຈະຈາກກັນໄປໃນມື້ນີ້. Dear Mr. President Trump, my name is Phally Sayaseng, and I proudly serve as the president of the Free Lao Government, a non-profit organization committed to advocating the democracy and human rights in Laos, with strong focus on raising awareness, fostering political engagement, and supporting grassroots movement. We work tirelessly to promote democratic principle and empower citizens. As a political activist, I am dedicated to challenging oppressive practice and creating a platform for dialogue and reform, ultimately striving to build a more just and democratic society in Laos. The recent decision by Mr. President to ban Lao visa and deport illegal immigrant has garnered attention. In response to this development, there is movement to organize the Free Lao Government as an opposition party to the Lao PDR government. This initiative aims to advocate for political change and represent the interests of those seeking alternative to the current regime. The government of Lao PDR has been deemed unsatisfactory by United States, leading to decision to reinstate the ban on American visa to Laos. In my opinion, the president should impose sanction on the Lao government and advocate for substantial change in leadership. This could be effectively achieved through the establishment of Vientiane Treaty that promote free and fair election. We represent the Free Lao Government, and we are eager to collaborate with the President administration to pave the way for progress and reform in Laos. As we embark on this new journey, the achievements of our government will inspire us to follow the guiding principle of the United States, forging a powerful and united partnership in politics. ຂ້າພະເຈົ້າຈະອ່ານໂຕມັນຂໍ ແປໂຕຂໍ້ສຳຄັນລົງມານີ້. ຂ້າພະເຈົ້າໄດ້ຂຽນໄປສະໜັບສະໜູນເພິ່ນວ່າ ໃນບໍ່ນານມານີ້ ທ່ານ President ໄດ້ຕັດສິນໃຈແບນປະເທດລາວ ແລະ ແບນວີຊາ ແລະກໍຈັບສົ່ງ illegal immigrants ຜູ້ທີ່ເຂົ້າມາເມືອງຜິດກົດໝາຍ. Okay, in response to this development, there are movement to organize the Lao government as an opposition party to the Lao PDR government ແລະເພື່ອໃຫ້ມັນຕອບສະໜອງນະ ເພື່ອໃຫ້ມັນຕອບສະໜອງໃນການເຄື່ອນໄຫວ ລັດຖະບານອາເມລິກາຕ້ອງຮັບຮູ້ໃຫ້ລັດຖະບານ Free Lao Government ນີ້ເປັນພັກການເມືອງຝ່າຍກົງກັນຂ້າມ ຫຼືວ່າຝ່າຍຄ້ານ ທີ່ມີການເຄື່ອນໄຫວຕໍ່ຕ້ານລັດຖະບານ PDR. Okay. This initiative aim to advocate to political change and represent the interests of those seeking alternative in current regime. ນີ້ຄືວິທີການດຽວທີ່ຈະເລັງໃສ່ເປົ້າໝາຍໃນການປ່ຽນແປງການປົກຄອງ ການເມືອງຢູ່ໃນປະເທດລາວ ເພື່ອໃຫ້ທຸກຄົນທີ່ມີແນວຄິດຕໍ່ຕ້ານລັດທິຄອມມູນິດນີ້ ຜະເດັດການນີ້ນະ ໄດ້ເຂົ້າມາລວມພວກເຮົາ. Okay. The Lao government of PDR has been deemed unsatisfactory by the United States, leading to the decision to reinstate the ban on American visa to Laos. ການທີ່ລັດຖະບານລາວໄດ້ຖືກແບນ ລັດຖະບານລາວບໍ່ພໍໃຈຕໍ່ນະໂຍບາຍຂອງສະຫະລັດອາເມລິກາ ນຳໄປສູ່ການຕອບໂຕ້ຂອງລັດຖະບານລາວຈະມາແບນອາເມລິກາອີກ. Okay. In my option ໃນຄວາມຄິດຂອງຂ້າພະເຈົ້ານະ the president should impose sanction the Lao government. ໃນຄວາມຄິດຂອງຂ້າພະເຈົ້າ ຫຼືວ່າ option ຂອງຂ້າພະເຈົ້າ ທ່ານ President Trump ນີ້ຄວນຈະອອກຄຳສັ່ງຄວ່ຳບາດລັດຖະບານ Lao government and advocate for substantial change in leadership ແລະ ລຽບລຽງໃຫ້ມີການປ່ຽນແປງຜູ້ນຳຄົນໃໝ່. ເຫັນບໍ່ພີ່ນ້ອງ? This could be effectively achieved through the establishment of Vientiane Treaty that promote free and fair election. ນີ້ມັນສາມາດໄປສູ່ຜົນສຳເລັດໄດ້ນະ ຖ້າເຮົາເອົາອັນນັ້ນ ສົນທິສັນຍາວຽງຈັນນີ້ຂຶ້ນມາເພີ່ມເຕີມ ເຂົ້າມາພ້ອມ ເຂົ້າມາເພີ່ມໃນການ sanction ລັດຖະບານລາວນີ້ ເພື່ອໃຫ້ມີການເລືອກຕັ້ງແບບເສລີປະຊາທິປະໄຕ. Okay. We present the Free Lao government and we are eager to collaborate with the President administration to pave the way for progress and reform in Laos. ພວກເຮົາເປັນໃນນາມລັດຖະບານ Free Lao Government ໂອເຄ ໃຫ້ຄວາມຮ່ວມມື ແລະ ເລັ່ງລັດ ໃຫ້ໄດ້ການຮ່ວມມືຈາກລັດຖະບານທຣຳ ເພື່ອເປີດເສັ້ນທາງ ເພື່ອປູເສັ້ນທາງໄປສູ່ການປ່ຽນແປງຢູ່ໃນລາວ ແມ່ນບໍ່ພີ່ນ້ອງ? ອັນນີ້ເວົ້າການເມືອງຕົງໆໄດ໋ນີ້ໄດ໋ ໂອເຄ ບໍ່ໄດ້ເວົ້າເລື່ອງອື່ນອອກມາໄດ໋ນີ້. As we embark on this new journey, the achievements of our government, Free Lao government ນີ້ລະ will inspire us to follow the guideline principle, the guiding principle of United States for forging the powerful and united partnership in politics. ໃນໂຄງການຂອງພວກເຮົານີ້ນະ ໃນການເດີນທາງ ໃນການນະໂຍບາຍຂອງພວກເຮົານີ້ ຈະໄດ້ຮັບຄວາມສຳເລັດ ແລະ ໃນຄວາມພໍໃຈນະ ໃນການທີ່ເຂົ້າຮ່ວມກັນກັບລັດຖະບານອາເມລິກາ ແລະ ລັດຖະບານ Lao Government ເພື່ອເປັນ partner ເປັນ diplomatic ກັບທະຫານ ກັບລັດຖະບານອາເມລິກາໃນອະນາຄົດ. ພີ່ນ້ອງ ທຸກຢ່າງຂ້າພະເຈົ້າຂຽນນີ້ບໍ່ໄດ້ເວົ້າເລື່ອງອື່ນ ເວົ້າແຕ່ເລື່ອງການປ່ຽນແປງລະບອບການປົກຄອງ ຕ້ອງບີບບັງຄັບຂັບໄລ່ລັດຖະບານລາວແດງອອກໃຫ້ສິ້ນເຊີງ ພີ່ນ້ອງ. ອັນນີ້ມັນຂຽນໄປຫາລັດຖະບານຍີ່ປຸ່ນ ໂອເຄ ໃນຫວ່າງເດືອນ January ຄືກັນ. ຂ້າພະເຈົ້າບໍ່ໄດ້ຢູ່ລາວ ໂອເຄ ແຕ່ຂ້າພະເຈົ້າຈະອ່ານເອົາຂໍ້ ໂຕນີ້ມັນຕ້ອງໂຕໃໝ່ ການແນະນຳໂຕໃໝ່ນີ້ ຂ້າພະເຈົ້າຕ້ອງອ່ານໃຫ້ມັນຈົບ ໂອເຄ. Dear Mr. Monachi, allow me to introduce myself more fully. My name is Fali Sayasen, and I am currently serving as the president of the Laotian political movement in United States. I have unique perspective on our history because I am part of a group that emerged after the change in Laos following the departure of the old government in 1975 when I was 15 years old. Okay, the passage convey a strong dedication to building a career in politics driven by the aspiration to foster sustainable economic growth and to enhance society and culture development in Laos. It emphasized a deep commitment to advocating for human rights and strengthening democratic value, aiming to create more just and equitable society for all citizens. This vision underscore the importance of aligning political action with the needs and aspiration of the Laotian people, ultimately striving for brighter future where both individual redeem and collective progress and prioritize. Laos has been governed by single Communist Party for the past 50 years, resulting in stagnation in progress across crucial sectors, including the economy, I'm sorry, the economy, politics, and education. Despite receiving financial assistance from the Japanese government and support from other countries, the anticipate advancement have not materialized, leaving the nation in relative underdevelopment. I am deeply concerned about the ongoing financial support from Japan government provide to Laos. I urge the government to reconsider this assistance and instead advocate for measure that would facilitate the opening of Laos political landscape. Laotian living abroad must be given for the opportunity to participate in a new electoral process in their home country, ensuring their voice are heard, ensuring their voice are heard and contributing to Laos' future. I have reached out to several high-profile leaders, including the President of the United States, the Prime Minister of France, the Prime Minister of Canada, the International Criminal Court, seeking their support for transformative change in Lao government. Over the past 50 years, Laos has experienced deepening poverty, which has significantly hindered its development and the well-being of its people. I aim to garner international assistance for implement reform that will uplift the country and improve the life of the citizen. ຂ້າພະເຈົ້າກໍບໍ່ຈັກວ່າພວກທ່ານໄດ້ຟັງ ແລະ ເຂົ້າໃຈພາສາຕົ້ນຈິດແລ້ວ ພວກທ່ານຈະມີຄວາມເລິກເຊິ່ງຂະໜາດໃດໃນຄວາມເວົ້າຂອງຂ້າພະເຈົ້າ, ເຊິ່ງມັນເປັນທາງການ ຄວາມເວົ້າທາງດ້ານການເມືອງທີ່ໜັກແໜ້ນນະ. ຂ້າພະເຈົ້າບອກໂຕສັ້ນໆໄປວ່າ ຂ້າພະເຈົ້າຂໍໃຫ້ລັດຖະບານຍີ່ປຸ່ນນີ້ເຂົ້າໄປສອບສວນລັດຖະບານລາວອີກຄັ້ງໜຶ່ງ ໃນການເສດຖະກິດຕ່າງໆ ທີ່ລັດຖະບານຍີ່ປຸ່ນຊ່ວຍໄປ ແລະ ຊ່ວຍໄປລ້າໆ ຊ່ວຍໄປເປົ່າໆ ໂດຍບໍ່ມີການສອບຖາມ ແລະ ກໍບໍ່ມີຫຍັງທີ່ເກີດຂຶ້ນ, ການພັດທະນາຕ່າງໆບໍ່ມີ. ສະນັ້ນ ຢາກໃຫ້ລັດຖະບານຍີ່ປຸ່ນນີ້ເຂົ້າໄປສອບສວນ ແລະ ກັບເຂົ້າມາສະໜັບສະໜູນລັດຖະບານ Free Lao Government ນີ້ ເພື່ອນຳໄປສູ່ຄວາມປ່ຽນແປງຢູ່ໃນລາວ ແລະ ກາຍມາເປັນ partnership ກັບລັດຖະບານຍີ່ປຸ່ນອີກ. ພີ່ນ້ອງ, ເຮົາເວົ້າທາງລັດຖະບານ, ເຮົາເວົ້າໃນນາມລັດຖະບານ, ເຮົາບໍ່ໄດ້ເວົ້າໃນນາມນັກເຄື່ອນໄຫວທຳມະດາ, ເຮົາເວົ້າໃນນາມລັດຖະບານ. ເຮົາມີລາຍເຊັນຖືກຕ້ອງຕາມກົດໝາຍ ໃນນາມລັດຖະບານພັດຖິ່ນ. ເຮົາແນະນຳຕົວໄປໃນນາມລັດຖະບານ. ທຸກຢ່າງມີໂລໂກ້ຂອງລັດຖະບານ Free Lao Government ຢູ່ເທິງນີ້ ເປັນແພດເທີນ ບໍ່ມີໃຜສາມາດຈະ copy ແລ້ວກໍເອົາໄປໃຊ້ໄດ້. ໂອເຄ ພີ່ນ້ອງຕ້ອງໃຫ້ເຂົ້າໃຈ ການຕໍ່ສູ້ ເຮົາຈະສູ້ແບບໃດ? ເຮົາເສຍເວລາໄປ 50 ປີແລ້ວ ເຮົາຍັງສູ້ແບບເກົ່າຢູ່ບໍ່? ແລະ ນຳຫຼັງຜູ້ນຳຜູ້ເກົ່າຢູ່ບໍ່? ຫຼືວ່າພວກທ່ານເຖິງເວລາຈະເລືອກຜູ້ນຳໃໝ່ ເຂົ້າໄປສະໜັບສະໜູນຄົນໃໝ່ ເພື່ອໃຫ້ມັນມີການປ່ຽນແປງ? 50 ປີຜ່ານໄປແລ້ວ ຄົນຜູ້ເກົ່າມັນກໍຄືເກົ່າ, ມັນຈະບໍ່ມີການປ່ຽນແປງໃດໆທັງສິ້ນ ຖ້າພວກທ່ານບໍ່ອອກມາຫາຜູ້ນຳຄົນໃໝ່. ອັນນີ້ບໍ່ແມ່ນວ່າເຮົາຊິຍຸບເພິ່ນຍໍໂຕ, ພວກທ່ານຕ້ອງຮຽນຮູ້ຫຼັກການການເມືອງ. ບໍ່ດັ່ງນັ້ນ ເຂົາບໍ່ໃຫ້ເລືອກ president ດອກໃນອາເມລິກາທຸກໆ 4 ປີ. ທຸກໆ 4 ປີຈະມີການເລືອກ president ໃໝ່ ເພື່ອຫຍັງ? ເພື່ອໃຫ້ເລືອກຜູ້ນຳຄົນໃໝ່. ເຂົາບໍ່ເອົາຜູ້ນຳຄົນເກົ່າ. ແຕ່ລາວຂົວເຮົານີ້ເອົາຜູ້ນຳຄົນເກົ່າມາ 50 ປີແລ້ວ. ຄວາມລ້າຫຼັງທາງດ້ານແນວຄິດ, ຄິດກັນໄປດີໆ ພີ່ນ້ອງ, ຄິດກັນໃຫ້ດີນະ. ພວກທ່ານມາຢູ່ຕ່າງປະເທດແລ້ວ, ພວກທ່ານຮູ້ແລ້ວວ່າວິທີການຈະນຳໄປສູ່ຄວາມຈະເລີນນີ້ ບໍ່ແມ່ນຈະຂຶ້ນນຳຄົນຜູ້ດຽວນະ. ເຖິງເວລາປ່ຽນຕ້ອງປ່ຽນ. ຂ້າພະເຈົ້າຝາກໄວ້ສ່ຳນີ້. ເອົາ ຂໍຂອບອົກຂອບໃຈໃນຄ່ຳຄືນມື້ນີ້ ເພາະວ່າມື້ນີ້ຕໍ່ເວລາໄປຍາວໜ້ອຍໜຶ່ງ ເພາະວ່າມື້ອື່ນບາງທີວັນສຸກຂ້າພະເຈົ້າຈະບໍ່ໄດ້ເຂົ້າມາ. ກໍບໍ່ເປັນຫຍັງ, ເຮົາຈະພົບກັນໃໝ່ໃນອາທິດໜ້າ. ຂໍຂອບອົກຂອບໃຈນຳຜູ້ທ່ານຜູ້ຊົມ ແລະກໍຜູ້ສະໜັບສະໜູນ. ຢ່າລືມ ຖ້າຢາກຈະຕິດຕໍ່ຫາຂ້າພະເຈົ້າ ມີອີເມວຢູ່ໃນໜ້າຈໍ ມີເວັບໄຊຢູ່ໃນໜ້າຈໍ ຕິດຕໍ່ເຂົ້າມາໄດ້ນະ ບໍ່ຕ້ອງໂທລະສັບເຂົ້າມາດອກ ຕິດຕໍ່ເຂົ້າມາ ຂຽນເລກໂທລະສັບເຂົ້າໄປໃນຫັ້ນ ຂ້າພະເຈົ້າຈະຕິດຕໍ່ຫາເອງ. ນີ້ຄືວິທີການໂອ້ລົມກັນຢູ່ໃນລັດຖະບານຟຣີລາວກອບເວີເມັນ. ຂໍຂອບອົກຂອບໃຈນຳທຸກໆທ່ານ ພົບກັນໃໝ່.